ສະບາຍດີທ່ານຜູ້ຊົມທີ່ເຄົາລົບ, ທີ່ນີ້ສະຖານີໂທລະທັດ iFreedom TV ອອກອາກາດຈາກເມືອງສະໄປໂຣ ລັດໂອກລາໂຮມາ ປະເທດສະຫະລັດອາເມລິກາ. ຂ້າພະເຈົ້າ ຣິຊາດ ໄຊສົມມອນ ມານັ່ງຈັດທຳລາຍການ. ທ່ານຜູ້ຊົມທີ່ເຄົາລົບ, ພວກເຮົາມາພົບກັນອີກໃນຕອນເຊົ້າຂອງມື້ວັນເສົາ ພີ່ນ້ອງ. ມື້ນີ້ກໍເປັນມື້ວັນທີ 1 ເດືອນອອກັສ ຫຼືວ່າເດືອນ 8 ນະທ່ານຜູ້ຊົມເນາະ, ປີ 2026 ເດີທ່ານຜູ້ຊົມເດີ. ພວກເຮົາມາພົບກັນເປັນປະຈຳພີ່ນ້ອງເອີຍ, ປະມານ 9 ໂມງເຊົ້າ ຕາມເວລາໃນພາກກາງຂອງສະຫະລັດອາເມລິກາ ແລະກໍປະມານ 9 ໂມງແລງເນາະ ຕາມເວລາໃນປະເທດລາວທ່ານຜູ້ຊົມ. ກໍມາພົບກັນເປັນປະຈຳ ປະຈຳທ່ານຜູ້ຊົມນະ. ກ່ອນອື່ນມາພົບມາພໍ້ກັນ, ຂ້າພະເຈົ້າກໍຂໍຖາມສະບາຍດີພໍ່ແມ່ພີ່ນ້ອງ ທີ່ເພິ່ນກຳລັງຕິດຕາມຮັບຊົມຮັບຟັງລາຍການຂອງພວກເຮົາຂະນະນີ້, ບໍ່ວ່າເພິ່ນຈະຕິດຕາມຜ່ານຈາກສະຖານີ ທັງຈະເປັນ YouTube ຫຼືວ່າເພິ່ນຈະຕິດຕາມຜ່ານຈາກ Facebook WhatsApp Messenger ທາງໃດກໍຕາມ ທ່ານຜູ້ຊົມທີ່ເຄົາລົບ, ກໍສະບາຍດີກັນເໝິດທຸກຜູ້ທຸກຄົນເນາະພີ່ນ້ອງເນາະ. ມື້ນີ້ນີ້ພວກເຮົາກໍຊິມີຫຼາຍຢ່າງເອົາມາຕ້ອນມາຝາກ ຝາກພີ່ຝາກນ້ອງຂອງພວກເຮົາໄດ້ທ່ານຜູ້ຊົມນະ. ກະພິເສດແມ່ນກ່ຽວກັບບັນຫາ ສິ່ງທີ່ເກີດຂຶ້ນຢູ່ໃນໂລກຂອງພວກເຮົາ ຕັ້ງແຕ່ມື້ວັນເສົາທີ່ຜ່ານມາຈົນຮອດເສົານີ້ ວ່າມີຫຍັງເກີດຂຶ້ນແດ່ ຢູ່ໃນເຂດທາງທະວີບອາເມລິກາ ແລະກະທາງພຸ້ນລະ ພີ່ນ້ອງທາງຕາເວັນອອກກາງ ແລະກະລົງມາທາງພາກພື້ນເອເຊຍ ແລະກະລົງມາຫາປະເທດລາວຂອງພວກເຮົາທ່ານຜູ້ຊົມ. ພວກເຮົາກໍຊິມີຫຼາຍຢ່າງ ທ່ານຜູ້ຊົມ, ພວກເຮົາກໍມາເລີ່ມຕົ້ນກັນຈາກສະຫະລັດອາເມລິການີ້ເລີຍລະທ່ານຜູ້ຊົມ, ເພື່ອບໍ່ເປັນການຊັກຊ້າເສຍເວລາທ່ານຜູ້ຊົມ, ກໍມາເລີ່ມຕົ້ນກັນໃນສະຫະລັດອາເມລິກາ. ສ່ວນສະຫະລັດອາເມລິກາໃນຕອນນີ້ ກ່ຽວກັບເລື່ອງເສດຖະກິດ, ກ່ຽວກັບເລື່ອງການຢູ່ກິນ ກະຍັງເໝືອນເດີມເດີທ່ານຜູ້ຊົມເດີ, ແລະກະຫຼາຍຢ່າງກະດີຂຶ້ນນະທ່ານຜູ້ຊົມນະ, ບໍ່ວ່າກ່ຽວກັບທາງດ້ານ ກ່ຽວກັບເລື່ອງການຄ່າຄອງຊີບ, ເຂົ້າປາອາຫານ, ເພາະວ່າຂ້າພະເຈົ້າກະໄດ້ເຫັນຕ່າງປະເທດ ບາງປະເທດວ່າຈັ່ງຊັ້ນຊະທ່ານຜູ້ຊົມ, ເພິ່ນກໍໃສ່ຮ້າຍປ້າຍສີວ່າທາງອາເມລິການີ້ອຶດເຂົ້າຢາກປາ ຫຼືອີ່ຫຍັງຕ່າງໆ. ສິ່ງທີ່ເພິ່ນເວົ້າແບບນັ້ນຫັ້ນບໍ່ມີມູນຄວາມຈິງນະທ່ານຜູ້ຊົມນະ. ອັນນີ້ນີ້ ພວກເຮົາຍັງໃຊ້ຊີວິດເປັນປົກກະຕິ, ເງິນເດືອນກໍຍັງເພີ່ມຂຶ້ນອີກ, ບໍ່ແມ່ນວ່າຫຼຸດລົງເດ້ພີ່ນ້ອງ, ເງິນເດືອນຊາວອາເມລິກັນນີ້ເພີ່ມຂຶ້ນໃຫ້ອີກ. ພ້ອມດຽວກັນນັ້ນ ໃນຕອນນີ້ວຽກງານກໍຫຼາຍ, ຊ່ວງໄລຍະທີ່ President Donald Trump ເພິ່ນຂຶ້ນມາເປັນ ມາບໍລິຫານປະເທດ, ເພິ່ນກໍນຳເອົາບໍລິສັດທີ່ໄປລົງທຶນຢູ່ໃນຕ່າງປະເທດກັບຄືນມາແຜ່ນດິນສະຫະລັດອາເມລິກາ, ແລ້ວກໍມີວຽກເຮັດງານທຳຫຼາຍເພີ່ມເຕີມຂຶ້ນອີກ, ເພາະຫຼາຍບໍລິສັດມາລົງທຶນ, ບໍ່ແມ່ນຕັ້ງແຕ່ຂອງອາເມລິກັນ, ຂອງຊາວຕ່າງຊາດນຳອີກມາລົງທຶນໃນແຜ່ນດິນສະຫະລັດອາເມລິກາ. ກໍເຮັດໃຫ້ມີວຽກມີງານຫຼາຍຂຶ້ນ. ດັ່ງນັ້ນແຫຼະ ກ່ຽວກັບເລື່ອງທີ່ບາງປະເທດ, ບາງຄົນ, ບາງກຸ່ມ ທີ່ພະຍາຍາມເວົ້າວ່າທາງອາເມລິກາບໍ່ມີເຂົ້າ, ອຶດເຂົ້າຢາກປາ, ທີ່ຈິງແລ້ວບໍ່ມີມູນຄວາມຈິງເດີພີ່ນ້ອງເດີ. ຍັງເລືອກກິນເໝືອນເດີມນັ້ນແຫຼະທ່ານຜູ້ຊົມ. ຄັນເວົ້າພີ່ນ້ອງລາວເຮົາເນາະ ວ່າຈັ່ງຊັ້ນ ຊິເປັນປາແດກ ປາຕຳ ອີ່ສັງຕ່າງໆ ປາແດກ ປາຈາວ ມີໃຫ້ເລືອກພີ່ນ້ອງເອີຍ. ເພິ່ນຊິມີປາແດກຫວຽດນາມ, ມີປາແດກໄທ, ມີປາແດກຟີລິບປິນ. ໂອ້ ມີຫຼາຍຊາດໃຫ້ເລືອກພີ່ນ້ອງເອີຍ. ມັກຂອງຊາດໃດຊື້ຂອງຊາດນັ້ນ, ບໍ່ໄດ້ອຶດບໍ່ໄດ້ຢາກນະພີ່ນ້ອງນະ. ອັນນີ້ເວົ້າຕາມມູນຄວາມຈິງພີ່ນ້ອງເອີຍ. ບໍ່ໄດ້ຕົວະໄດ້ຕົ້ມດອກວ່າ ໂອ້ ຈັ່ງຊັ້ນຈັ່ງຊີ້ ບໍ່ ພີ່ນ້ອງ. ພິເສດໃນແຖວພາກກາງຂອງສະຫະລັດອາເມລິກາ ເຂົາເອີ້ນວ່າອູ່ເຂົ້າອູ່ປາ ລ້ຽງຄົນທັງປະເທດສະຫະລັດອາເມລິກາ ແລະ ລ້ຽງຄົນທັງໂລກນະທ່ານຜູ້ຊົມນະ. ແຖວນີ້ນີ້ແຮງກະເຕັກພີ່ນ້ອງເອີຍ, ຄຳວ່າອຶດເຂົ້າຢາກປາແມ່ນບໍ່ມີພີ່ນ້ອງ. ຫຼາຍໂພດຫັ້ນນະພີ່ນ້ອງນະ. ອັນນີ້ນີ້ຂໍໃຫ້ພີ່ນ້ອງຢ່າໄປເຂົ້າໃຈພວກທີ່ໃສ່ຮ້າຍປ້າຍສີ ເວົ້າຈັ່ງຊັ້ນຊີ້ ບໍ່ມີມູນຄວາມຈິງດອກພີ່ນ້ອງເອີຍນະ. ຂໍໃຫ້ພີ່ນ້ອງເຮົາເຂົ້າໃຈຕາມນັ້ນເດີພີ່ນ້ອງເດີ. ບາດນີ້ນີ້ກ່ຽວກັບດິນຟ້າອາກາດພີ່ນ້ອງເອີຍ, ດິນຟ້າອາກາດນີ້ຮ້ອນ ຮ້ອນຫຼາຍທ່ານຜູ້ຊົມ. ກະໃນຊ່ວງໄລຍະເມື່ອປະມານອາທິດກ່ອນ ຈົນມາຮອດອາທິດທີ່ຜ່ານມາ ແລະ ມາຮອດອາທິດນີ້ ຫາກໍມີມື້ດຽວນີ້ແຫຼະທ່ານຜູ້ຊົມ ອາກາດດຣອບນະທ່ານຜູ້ຊົມນະ. ກໍມີ ເພິ່ນເອີ້ນວ່າ Arctic Blast ໝາຍຄວາມວ່າຄວາມເຢັນແຜ່ປົກຄຸມຈາກຂົ້ວໂລກເໜືອລົງມາສູ່ດິນຂອງອາເມລິກາ ວ່າຈັ່ງຊັ້ນ ລົງສູ່ພາກກາງມາຫາພາກໃຕ້. ກໍຮູ້ສຶກວ່າ ອາກາດເຢັນຕັ້ງແຕ່ເຊົ້າໆເລີຍລະພີ່ນ້ອງ ສະເພາະມື້ນີ້ເດ້ພີ່ນ້ອງເອີຍ. ມື້ວານນີ້ກໍຍັງຮ້ອນຢູ່ວ່າຊັ້ນຊະ ມື້ວານນີ້ກໍມີລົມແດ່ຈັ່ງຊັ້ນ ແຕ່ມື້ນີ້ນີ້ກໍມີອາກາດເຢັນປະມານ 90 ປາຍ 80 ປາຍ 90 ປາຍ ຊ່ວງໄລຍະປະມານທ່ຽງວັນໄປຫາພຸ້ນລະພີ່ນ້ອງ ຍາມມື້ແລງຈັ່ງຊັ້ນນະ ກໍອາກາດກໍເລີ່ມດີຂຶ້ນມານະທ່ານຜູ້ຊົມເນາະ. ເພື່ອພີ່ນ້ອງຂອງພວກເຮົາເພິ່ນຈະໄດ້ຕຽມວຽກຕຽມງານໃຫ້ມັນເໝາະສົມນັ້ນແຫຼະທ່ານຜູ້ຊົມ. ໃນຊີຊັນນີ້ພີ່ນ້ອງ ພິເສດແມ່ນຢູ່ໃນແຖວພາກກາງຂອງສະຫະລັດອາເມລິກາ ແຖວລັດເທັກຊັສ ແຖວໂອກລາໂຮມາ ແຖວອາເຄນຊໍ ຈະເປັນແຄນຊັສ ມິຊູຣີ ໄປຮອດໄອໂອວາ. ແຖວນີ້ເພິ່ນປູກຝັງ ແລະ ລ້ຽງສັດທ່ານຜູ້ຊົມ. ຖ້າວ່າລ້ຽງສັດແລ້ວ ເພິ່ນຈະຟ້າວເກັບກ່ຽວເອົາຫຍ້ານະທ່ານຜູ້ຊົມນະ ເພິ່ນຈະເກັບກ່ຽວເອົາຫຍ້າເພື່ອໄປໃຫ້ສັດສາວະສິ່ງກິນໃນພຸ້ນລະພີ່ນ້ອງ ໃນຍາມໜາວ. ດ້ວຍເຫດຜົນອັນນີ້ລະ ເພິ່ນຈຶ່ງຟ້າວຕັດຫຍ້າຍາມນີ້ນະ ເປັນລະດູທີ່ບີຊີເດ້ພີ່ນ້ອງ. ບີຊີແປວ່າຫຍຸ້ງນຳວຽກນຳງານ ແປຕາຕະລາງເຕັມພຸ້ນລະພີ່ນ້ອງເອີຍ. ອັນນີ້ພວກທີ່ເພິ່ນລ້ຽງສັດວ່າຊັ້ນຊະ ເພິ່ນໄດ້ຕຽມຕັ້ງແຕ່ຍາມນີ້ ເພາະວ່າຄັນວ່າໄປເລີຍຍາມນີ້ໄປແລ້ວຫັ້ນ ຮອດພຸ້ນພີ່ນ້ອງເອີຍ ຮອດຍາມເດືອນ 9 ເດືອນ 10 ໄປແລ້ວຫັ້ນກະ ມັນກະລ້າໄປແດ່ແລ້ວວ່າຈັ່ງຊັ້ນຊະ. ແຕ່ວ່າກະເປັນພວກປູກຝັງ ບາດນີ້ພວກປູກຝັງບີຊີຊ່ວງໄລຍະນັ້ນນະ. ແຕ່ຕອນນີ້ພວກລ້ຽງສັດນະທ່ານຜູ້ຊົມນະ ເພິ່ນຈະລ້ຽງງົວ ລ້ຽງແພະ ລ້ຽງແກະ ລ້ຽງຫຼາຍຢ່າງພີ່ນ້ອງເອີຍ ທີ່ເພິ່ນລ້ຽງນະ ລ້ຽງມ້າ ລ້ຽງຫຍັງລະພີ່ນ້ອງເອີຍ ເພິ່ນກໍເປັນສັດລ້ຽງເນາະພີ່ນ້ອງເນາະ. ບາດນີ້ນີ້ເພິ່ນຈະຟ້າວເກັບກ່ຽວໄລຍະນີ້ ແຕ່ວ່າມັນຮ້ອນຫຼາຍ ເພິ່ນຈະເຮັດບໍ່ໄດ້ພີ່ນ້ອງເອີຍ ເພິ່ນຈະຕ້ອງ ລົດໄຖເພິ່ນກໍມີແອພຸ້ນລະພີ່ນ້ອງ ເຖິງຈະເຮັດໄດ້. ຖ້າບໍ່ດັ່ງນັ້ນຫັ້ນກໍເພິ່ນ ອັນໃດ ເພິ່ນຈະເຮັດວຽກນັ້ນນະ ເພິ່ນຈະອອກໄປໃນຕອນເຊົ້າ ແລະ ຕອນແລງ ຖ້າວ່າລົດໄຖບໍ່ມີແອ ເພາະວ່າຫຼາຍຄົນພີ່ນ້ອງເອີຍ ຕັ້ງແຕ່ລະປີຫຼາຍຄົນນະເປັນ heat stroke ພີ່ນ້ອງ. Heat stroke ແປວ່າ ອັນນ່າ ເພິ່ນເອີ້ນວ່າເປັນລົມຊັກ ວ່າຊະ ເປັນລົມຊັກ ແລ້ວກໍຕາຍຄາລົດໄຖຫຼາຍຄົນພີ່ນ້ອງ ຕໍ່ປີເດີພີ່ນ້ອງ ຕໍ່ປີ. ອັນນີ້ແຫຼະເຫດຜົນທີ່ພວກເພິ່ນຫັ້ນຟ້າວບີຊີ ແຕ່ວ່າກະເພິ່ນຕ້ອງໄດ້ເຮັດຕອນເຊົ້າ ແລ້ວກໍຕອນເຢັນຊັ້ນນະ ເຮັດວຽກນັ້ນນະພີ່ນ້ອງນະ ເພື່ອເກັບກູ້ຫຍ້າ ເພື່ອໃຫ້ສັດເດ້ພີ່ນ້ອງເດ້ ສັດລ້ຽງ ເພາະຍາມໜາວມານີ້ມັນຈະບໍ່ມີຫຍ້າ ດັ່ງນັ້ນເພິ່ນຟ້າວເກັບກ່ຽວຕອນນີ້ລະ. ດັ່ງນັ້ນເປັນຊີຊັນທີ່ບີຊີພີ່ນ້ອງເອີຍ ສະເພາະພວກລ້ຽງສັດ ຕໍ່ໄປແມ່ນພວກກະເສດຕະກອນ ພວກປູກຝັງ ບາດນັ້ນນະ ເດືອນ 9 ເດືອນ 10 ແມ່ນພວກປູກຝັງເນາະພີ່ນ້ອງເນາະ. ຊ່ວງໄລຍະນີ້ນີ້ແມ່ນພວກລ້ຽງສັດບີຊີພີ່ນ້ອງເອີຍ ຟ້າວເກັບກ່ຽວ ຟ້າວອີ່ສັງຕ່າງໆ ທ່ານຜູ້ຊົມ ໜ້າຄິດເຫັນໃຈເນາະພີ່ນ້ອງເນາະ. ແຕ່ເຖິງຢ່າງໃດກໍຕາມພີ່ນ້ອງ ອາຊີບຂອງເພິ່ນ ເງິນໆທອງໆ ບໍ່ວ່າໃດພີ່ນ້ອງໃດ ຢູ່ທາງສະຫະລັດອາເມລິກາ ຄັນຜູ້ໃດເປັນຟາມເມີ ຜູ້ໃດເປັນຊາວສວນລ້ຽງສັດ ສ່ວນຫຼາຍແມ່ນແຕ່ເສດຖີເງິນລ້ານໝົດ ໝົດທຸກຄົນເດ້ ລ້ານໂດລາພີ່ນ້ອງ ບໍ່ແມ່ນລ້ານກີບເດີພີ່ນ້ອງເດີ. ພວກເພິ່ນລ່ຳລວຍກັນໝົດທຸກຄົນເດ້ພີ່ນ້ອງເດ້. ພວກຊາວສວນອາເມລິການະ ຄັນວ່າ ໂອ້ ເຈົ້າ ອາຊີບເຈົ້າເຮັດຫຍັງ ວ່າຊັ້ນ ໂອ້ ເປັນຊາວສວນ ວ່າຊັ້ນ ຫວາຍ ແມ່ນເສດຖີເງິນລ້ານໂລດແຫຼະ ຢູ່ໃນແຜ່ນດິນອາເມລິກາ. ກ່ອນຊິເປັນຊາວສວນໄດ້ນີ້ ບໍ່ແມ່ນທຳມະດາພີ່ນ້ອງເອີຍ. ຄັນພວກເຮັດການຢູ່ໃນເມືອງຫັ້ນ ແປວ່າຢູ່ໃນເມືອງຫັ້ນທຸກພີ່ນ້ອງ ແຕ່ພວກເພິ່ນມີດິນມີດອນ ມີລົດໄຖ ມີງົວມີຄວາຍ ລ້ຽງໄວ້ຢູ່ໃນຂອງພວກເພິ່ນນີ້ ແມ່ນແຕ່ຄົນມີເງິນໝົດພີ່ນ້ອງນະ. ຕ່າງກັບຜູ້ໃດພີ່ນ້ອງ ຕ່າງເມືອງລາວ ຢູ່ໃນແຜ່ນດິນອາເມລິການີ້ນະ ທ່ານຜູ້ຊົມ. ນັ້ນກໍຕາມພີ່ນ້ອງເອີຍ ກໍໃຫ້ກຳລັງໃຈແກ່ພີ່ນ້ອງຊາວກະເສດຕະກອນ ພີ່ນ້ອງປູກຝັງ ແລະ ລ້ຽງສັດຂອງສະຫະລັດອາເມລິກາ. ຂໍໃຫ້ລ່ຳລວຍ ຂໍໃຫ້ຄ້ຳຄູນກັນເໝິດທຸກຄົນເດີພີ່ນ້ອງເດີ. ຊາວລາວ ພີ່ນ້ອງລາວເຮົາກໍບໍ່ແມ່ນນ້ອຍຄອບຄົວ ຫຼາຍຮ້ອຍເດ້ພີ່ນ້ອງ. ພວກທີ່ເປັນດາລາເສດຖີເງິນລ້ານ ສະເພາະປູກຝັງລ້ຽງສັດນີ້ນະພີ່ນ້ອງເອີຍ. ຄົນລາວເຮົາກໍຫຼາຍເດ້ ພວກຄາວບອຍນີ້ນະ ທ່ານຜູ້ຊົມນະ. ກໍໃຫ້ກຳລັງໃຈກັນເນາະພີ່ນ້ອງເນາະ. ກໍຂໍໃຫ້ໂຊກດີເດີພີ່ນ້ອງເດີ. ບາດນີ້ນີ້ມາຕໍ່ກ່ຽວກັບເລື່ອງຂ່າວຂອງການຕຸກເຕືອນຈາກລັດຖະບານເສຍກ່ອນເນາະ ທ່ານຜູ້ຊົມເນາະ. ບາງຄັ້ງບາງຄາວກັບພີ່ນ້ອງລາວຂອງພວກເຮົານີ້ລະ ພີ່ນ້ອງເປັນຄົນອາເມລິກັນ ແຕ່ເຊື້ອຊາດລາວຂອງພວກເຮົາ ຊ່ວງໄລຍະນີ້ກໍເປັນໄລຍະທີ່ເພິ່ນອອກໄປທ່ຽວ ໄປເວເຄຊັນ ໄປນັ້ນໄປນີ້ນະ ພີ່ນ້ອງນະ. ມັນເປັນຈັ່ງຊີ້ທ່ານຜູ້ຊົມ ສະຖານທູດຂອງອາເມລິກັນຢູ່ທີ່ກຸງເຢຣູຊາເລັມ ປະເທດອິດສະຣາແອນນະ ແລ້ວກະຢູ່ທີ່ອາມານ ອາມານນະ ທ່ານຜູ້ຊົມນະ ອາມານ ແລະ ເພິ່ນເຕືອນອອກມາເມື່ອປະມານຊົ່ວໂມງກວ່າໆມານີ້ແຫຼະ ທ່ານຜູ້ຊົມ ວ່າໃຫ້ຊາວອາເມລິກັນອອກຈາກຕາເວັນອອກກາງນະ ທ່ານຜູ້ຊົມ. ອັນນີ້ນີ້ເພິ່ນຈະມີຫຍັງ ອ້າວ ກໍຄືຊິບໍ່ຕ້ອງຖາມດອກເນາະ ພີ່ນ້ອງເນາະ, ພີ່ນ້ອງກໍຮູ້ຢູ່ ໃນຕາເວັນອອກກາງຕອນນີ້ແມ່ນຫຍັງ? ເສິກສົງຄາມນະທ່ານຜູ້ຊົມ. ຄັນເພິ່ນບອກໃຫ້ອອກຈັ່ງຊັ້ນແລ້ວກໍອາດຈະມີ something big something ໃຫຍ່ເດ້ພີ່ນ້ອງເດ້. ປະຕິບັດຕາມຄວາມເພິ່ນເດີພີ່ນ້ອງເດີ. ຟັງອັນນັ້ນ ຮອດຍາມນີ້ໄປ vacation ກໍເວັ້ນໄປທາງອື່ນກ່ອນຊະ ຈັ່ງຊັ້ນນະທ່ານຜູ້ຊົມນະ, ເອົາເພື່ອຄວາມປອດໄພໄວ້ກ່ອນ. ອັນນີ້ໃນທາງການເຕືອນເດ້ພີ່ນ້ອງ, ເປັນຂ່າວທີ່ເພິ່ນໂພສລົງປະຈຳຢູ່ກະຊວງການຕ່າງປະເທດ ຢູ່ທີ່ຫຼາຍບ່ອນຊ່ອງຂ່າວນະທ່ານຜູ້ຊົມນະ. ພວກທ່ານສາມາດເຊັກເບິ່ງໄດ້ພີ່ນ້ອງເອີຍ, ບໍ່ແມ່ນເຮົາຫວນໄດ້ຫວນເວົ້າເດີພີ່ນ້ອງ, ເຊັກໄດ້ເດີ ຂ່າວເລື່ອງນີ້ເດີພີ່ນ້ອງ. ແລ້ວກະເບິ່ງກ່ອນພີ່ນ້ອງເອີຍ, ອັນນ່າ ເພິ່ນບອກຈັ່ງຊີ້ພີ່ນ້ອງເອີຍ, ໝາຍຄວາມວ່າເລີ່ມອອກໄດ້ແລ້ວ ພວກອັນນ່າ ຊາວອາເມລິກັນຂອງພວກເຮົາ ວ່າຈັ່ງຊັ້ນເສຍ. ແລະ ມັນມີຫຼາຍຢ່າງພີ່ນ້ອງ ແຕ່ວ່າພວກເຮົາຊິໄປເລື່ອງສົງຄາມໃນຕາເວັນອອກກາງກ່ອນ, ເຮົາຊິເຂົ້າໄປພຸ້ນ ມາຕໍ່ເລື່ອງນີ້ ມາເອົາເລື່ອງນີ້ຊະກ່ອນແຫຼະ, ເພາະວ່າເລື່ອງສົງຄາມໃນອີຣານ ຫຼື ຕາເວັນອອກກາງນີ້ມັນຈະຍາວ ເພາະມັນມີສອງໂຊນນະ. ສົງຄາມທີ່ກຳລັງດຸເດືອດກັນໃນປັດຈຸບັນນີ້ມີສອງໂຊນວ່າຊັ້ນຊະ, ຢູ່ໃນອັນນ່າ ອ່າວຊ່ອງແຄບຮອມຸສນີ້ ແລ້ວກໍຢູ່ໃນທະເລແດງ ມີສອງເຂດນະທ່ານຜູ້ຊົມ. ແຕ່ຕອນນີ້ພວກເຮົາມາເວົ້າເລື່ອງອັນນ່າ ຂອງທາງຝ່າຍປະເທດສະເປນຊະກ່ອນນະທ່ານຜູ້ຊົມ. ຫຼາຍທ່ານອາດຈະເຫັນຂ່າວ ມີຄົນອົບພະຍົບວ່າຊັ້ນ ພາກັນມາເປັນເທົ່າໃດກໍ ລວມແລ້ວພາຍໃນ 24 ຊົ່ວໂມງປະມານ 50,000 ຄົນວ່າຊະ 50,000 ຄົນ. ແມ່ນໃຜໄປ ຫຼືວ່າເປັນຄົນປະເທດໃດ? ອັນນີ້ຊິເວົ້າປັນພີ່ນ້ອງຟັງ. ມັນເປັນຈັ່ງຊີ້ທ່ານຜູ້ຊົມ, ມີຄົນມາແຕ່ທະວີບອາຟຣິກາຫຼາຍປະເທດ. ເຂົາເຈົ້າມາຫຍັງລະ? ເຂົາເຈົ້າມາຈໍ່ ມາຈ້ອງ ມາຈອບ ຈອບຢູ່ໃສ? ຢູ່ປະເທດໂມຣົກ ຫຼືວ່າໂມໂຣໂກນີ້ນະ. ໂມໂຣໂກນີ້ມັນຈະຢູ່ໃນຕອນເໜືອຂອງທະວີບອາຟຣິກາ ແລະ ຕຽມຈະເຂົ້າໃນເຂດຂອງຢູໂຣບນະທ່ານຜູ້ຊົມນະ. ແລ້ວບາດນີ້ນີ້ ທາງຝ່າຍປະເທດໂມຣົກນີ້ ໄດ້ມີພວກນັ້ນແຫຼະ ພວກຫຼາຍປະເທດ ທີ່ວ່າກຳລັງຈ້ອງຫາໂອກາດຈະຂ້າມຊາຍແດນປະເທດໂມໂຣໂກນີ້ ເພື່ອເຂົ້າສູ່ປະເທດສະເປນນະທ່ານຜູ້ຊົມ. ມານີ້ປະເທດສະເປນນີ້ພັດມີຜູ້ນຳອຽງຊ້າຍ ທ່ານຜູ້ຊົມ. ແມ່ນຫຍັງຈຶ່ງວ່າອຽງຊ້າຍ? ຄືຕົວຢ່າງນີ້ ແປວ່າພວກເພິ່ນມັກແບບໂຊຊາລິດ ມັກແບບສັງຄົມນິຍົມ ເຂົາເອີ້ນວ່າອຽງຊ້າຍ. ເພິ່ນເຮັດຫຍັງລະບາດນີ້? ເພິ່ນເຮັດຫຍັງກ່ຽວກັບເລື່ອງນີ້ນີ້? ເພິ່ນກໍ ໂອ້ຍ ເໝືອນກັບວ່າເພິ່ນນີ້ເປັນຜູ້ມີສິດທິ ເປັນຜູ້ທີ່ ໂອ້ຍ ໃຈບຸນ. ເລື່ອງການໃຈບຸນນີ້ມັນດີ ດີໄດ໋ພີ່ນ້ອງ, ແຕ່ບຸນໃຫ້ມັນຖືກ ໃຈບຸນໃຫ້ຖືກກາລະເທສະ ໃຫ້ຖືກເລື່ອງພີ່ນ້ອງເອີຍ. ບໍ່ຕ່າງຫຍັງວ່າເຈົ້າໃຈບຸນ ແມ້ກະທັ່ງງູເຫົ່າແຂງຢູ່ ເພາະອາກາດເຢັນວ່າຊັ້ນ ງູເຫົ່າມັນແຂງ ເຈົ້າໃຈບຸນໄປກອດເອົາງູເຫົ່າ ໄປຂັງໄຟໃຫ້ມັນອຸ່ນ. ເວລາມັນອຸ່ນແລ້ວ ມັນກໍມາຕອດເຈົ້າຕາຍເດ້. ອັນນີ້ແຫຼະພວກເຮົາຕ້ອງຮູ້ກາລະເທສະ ຮູ້ຈັກເລື່ອງກ່ອນທີ່ເຮົາຈະເຮັດໃຈບຸນໄດ້. ບາດນີ້ທາງປະເທດສະເປນນີ້ກໍຈັ່ງຊີ້ແຫຼະ. ແລະບາດນີ້ນີ້ທາງເຈົ້າໜ້າທີ່ ຂ້າພະເຈົ້າເຫັນວິດີໂອນະ ເຈົ້າໜ້າທີ່ເປັນຜູ້ໃຫ້ຄວາມຮ່ວມມືອີກ ປ່ອຍໃຫ້ຄົນອາຟຣິການະ ເຂົ້າສູ່ຊາຍແດນປະເທດຕົວເອງ. ບາດນີ້ນີ້ ຄັນເຂົາມາແລ້ວຫັ້ນ ບໍ່ໄດ້ຈັບເຂົາຄືນໄດ້ງ່າຍໆໃດ໋ ພີ່ນ້ອງໃດ໋. ບາດນີ້ນະ ການຢູ່ການກິນອີ່ສັງຕ່າງໆ ວຸ່ນແລ້ວບາດນີ້ເນາະເພິ່ນນີ້. ເພາະປະເທດນີ້ນີ້ ຕັ້ງແຕ່ກ່ອນນະ ທ່ານຜູ້ຊົມ ປະເທດສະເປນມີຖານທັບອາເມລິກັນຢູ່ໃນຫັ້ນແຫຼະນະ ທ່ານຜູ້ຊົມ. ມີທາງຝ່າຍຄົນຂອງພວກເຮົານີ້ແຫຼະ ແຕ່ກ່ອນເຄີຍໄປປະຈຳການຢູ່ທີ່ປະເທດສະເປນກໍມີນະ ທ່ານຜູ້ຊົມນະ. ແລ້ວບັດນີ້ນີ້ ພາຍໃນບໍ່ດົນມານີ້ ກ່ອນສົງຄາມອັນນີ້ນີ້ ແປວ່າໄລຍະສົງຄາມເສິກອີຣານນີ້ແຫຼະນະ ທ່ານຜູ້ຊົມ ທາງຝ່າຍຂອງປະເທດສະເປນ ທີ່ມີຜູ້ນຳຝ່າຍຄ້ານສະໜັບສະໜູນໂຊຊາລິດ ຫຼືວ່າສັງຄົມນິຍົມ ສະໜັບສະໜູນເພິ່ນນີ້ ເປັນຜູ້ທີ່ໄລ່ອາເມລິກັນນີ້ອອກຈາກປະເທດສະເປນນັ້ນ ບໍ່ໃຫ້ອາເມລິກັນໄປຕັ້ງຖານທັບຢູ່ໃນຫັ້ນ ແລະກໍຫ້າມບໍ່ໃຫ້ອາເມລິກັນນີ້ບິນຜ່ານ. ເພິ່ນຊິເທກແຄເອງເບິດນະ. ຕອນນີ້ນີ້ກະຈັກຊິເຮັດແນວໃດ ອາເມລິກັນກະໂອເຄ ມັນກະອີງຕາມເຈົ້າພາບນະ ເຈົ້າພາບປະເທດຂອງເພິ່ນ ເພິ່ນບໍ່ໃຫ້ໃຊ້ກະບໍ່ເປັນຫຍັງ ອາເມລິກັນກະໜີໄປໃຊ້ບ່ອນອື່ນ. ເວລາຕອນນີ້ນີ້ ບັນຫາມັນນີ້ ພວກເພິ່ນທີ່ມັກອຽງຊ້າຍນີ້ ຕອນນີ້ມັນໄດ້ຕາມມາເຖິງແລ້ວ ວ່າຊັ້ນຊະ. ເປັນຈັ່ງໃດລະບາດນີ້ນີ້ ເພິ່ນກໍບອກ ໂອ້ ອັນນີ້ນີ້ ມື້ວານນີ້ ຂ້າພະເຈົ້າໄດ້ເຫັນທາງຜູ້ນຳຂອງປະເທດສະເປນອອກມາຖະແຫຼງການ ແຊນເຊສ ເພິ່ນອອກມາຖະແຫຼງການວ່າ ດຽວນີ້ນີ້ ເທົ່າກັບການໂຈມຕີ ເທົ່າກັບການແອັດແທັກກັນແລ້ວ ແບບນີ້ ເພິ່ນວ່າຈັ່ງຊັ້ນ. ໂອ້ໂຫ ທ່ານຜູ້ຊົມ ປານນີ້ເພິ່ນຫາກໍຮູ້ເມື່ອຊະບໍ? ບາດນີ້ນີ້ເຈົ້າຊິເອີ້ນ ບາດນີ້ທາງຝ່າຍ ເຂົາເອີ້ນວ່າພວກຢູໂຣບນະພີ່ນ້ອງ ກ່ຽວກັບເລື່ອງພວກທີ່ຮ່ວມຢູ່ໃນພວກສະຫະພັນຂອງພວກຢູໂຣບນີ້ນະ ຕັ້ງແຕ່ລະຊາດ ເຂົາເຈົ້າຟ້າວປ້ອງກັນປະເທດຕົວເອງເດ້ ເຂົາເຈົ້າບໍ່ໃຫ້ມາແບບນີ້ນະ ເຂົາເຈົ້າບໍ່ໄດ້ປ່ອຍຊ່ອງໂຫວ່ເດັດຂາດ. ເຂົາຟ້າວເອົາທະຫານເຂົ້າໄປປະຈຳການຢູ່ໃນເຂດຊາຍແດນໂລດ ເຂົາປ້ອງກັນໄດ໋ພີ່ນ້ອງໄດ໋. ແຕ່ປະເທດເພິ່ນນີ້ ປານນີ້ຫາກະໂພໂວເພເວຂຶ້ນມາ ໂອ້ຍ too late ແລ້ວ ຊ້າເກີນໄປຊະແລ້ວ. ນີ້ແຫຼະທ່ານຜູ້ຊົມ ການທີ່ວ່າເຮົາໄປເຮັດດີກັບສິ່ງທີ່ສົມຄວນ ຫຼື ບໍ່ສົມຄວນ ຕ້ອງພິຈາລະນານະທ່ານຜູ້ຊົມນະ. ເລື່ອງການທີ່ວ່າ ໂອ້ ຮັບອົບພະຍົບນີ້ ແນ່ນອນ ປະເທດໃດເຂົາກໍບໍ່ປະບໍ່ຖິ້ມກັນດອກ ແຕ່ວ່າເຂົາຕ້ອງເບິ່ງຊະກ່ອນ ຜູ້ຮ້າຍຜູ້ດີ ຜູ້ຊົ່ວຜູ້ແນວໃດ ມັນກໍມີໝົດໃດ໋. ເຈົ້າຊິຫອບເອົາມາໝົດວ່າຊັ້ນ ໂອ້ ເຈົ້າເຮັດທຳທ່າໃຈໃຫຍ່ ກໍເຊີໂລດແຫຼະ ຊິເປັນຫຍັງ? ບັດນີ້ຮ້ອງວາກໆເລີຍເດ້ ບັດນີ້ ເຂົ້ານ້ຳຊ້ຳປາ ບັດນີ້ເຂົາບໍ່ມີກິນ ເຂົາເຮັດແນວໃດ? ເຂົາໄປປຸ້ນ ໄປຈີ້ ໄປລັກ ໄປທັບຫົວປະຊາຊົນຂອງຊາດເຈົ້າໄດ໋ ບັດນີ້. ເຂົາຊິໄດ້ ເຂົາບໍ່ໄດ້ວ່າຊິ respect ໄດ໋ ເພາະບໍ່ແມ່ນຊາດເຂົາ ບໍ່ແມ່ນປະເທດເຂົາໄດ໋. ເຂົາຢາກເຮັດຫຍັງເຂົາກໍເຮັດແຫຼະເນາະ. ວ້າຍ ມັນກໍໃຊ້ການບໍ່ໄດ້ແລ້ວ. ນີ້ແຫຼະທ່ານຜູ້ຊົມທີ່ເຄົາລົບ ບັດນີ້ຊິເອີ້ນຫາໃຜ? ເອີ້ນຫາອາເມລິກັນ ອາເມລິກັນບໍ່ໄປແລ້ວ. No, no, it's not my problem. ເຈົ້າເປັນຜູ້ໄລ່ຂ້ອຍໜີແລ້ວ ຕອນນີ້ຂ້ອຍບໍ່ຫຍຸ້ງບໍ່ກ່ຽວເດ້ ເລື່ອງຂອງເຈົ້າເອງ. ເປັນແນວໃດລະຕອນນີ້ທ່ານ? ນີ້ແຫຼະພີ່ນ້ອງ ເວນກຳມັນກ່ຽວກັບມາ ມັນໄວແທ້ໆພີ່ນ້ອງ ມັນບໍ່ຮອດຊາດໜ້າຊັ້ນແໝ ຊາດນີ້ໂລດນະ ມັນເອົາຕອນນີ້ໂລດນະ ສົງຄາມຍັງບໍ່ທັນແລ້ວເທື່ອນະ ຕອນນີ້ ຊິເອີ້ນຊາດໃດໄປຊ່ວຍລະບັດນີ້? ຄົນທີ່ມີເງິນມີທອງແດ່ ຄົນທີ່ມີເງິນມີຄຳ ມີອຳນາດພຽງພໍ ມີເຄື່ອງອຸປະກອນ ເຄື່ອງບິນອີ່ສັງຕ່າງໆ ເພື່ອຈະໄປຊ່ວຍປະເທດໃດໄປລະບັດນີ້? ເຂົາບໍ່ໄປ. ກະຍ້ອນຫຍັງລະ? ກະຍ້ອນເຈົ້າເອງເຮັດແບບນັ້ນ. ເຈົ້າເວົ້າຫຍັງ? ເຈົ້າມີນະໂຍບາຍຫຍັງລະ? ຕອນນີ້ຢາກເອີ້ນຫາໝູ່ ໃຜຊິໄປຊ່ວຍເຈົ້າ? ເຈົ້າກໍເອີ້ນຈີນພຸ້ນເດ້ໄປຊ່ວຍ ເອີ້ນຣັດເຊຍພຸ້ນລະບໍໄປຊ່ວຍ. ເຈົ້າສະໜັບສະໜູນໂຊຊາລິດເດ້. ເອີ້ນເຂົາໄປໄດ້ໄໝ? ຈ້າງເຂົາໄປບໍ? ໂອ້ຍ ຫາມແປດເຂົາຊິໄປບໍ? ພວກຄອມມູນິດ ພວກນັ້ນພວກຂີ້ທຸກອີກຊ້ຳແໝ. ພວກມັກນ້ອຍກິນຫອມຊ້ຳ. ໂອ້ຍ ເຊົາ ຈ້າງເຂົາກໍບໍ່ໄປ. ເຂົາຍົວະໃຊ້ໂຕເອງ ເຫັນນະ. ຕອນນີ້ນີ້ບັນຫາມັນເຂົ້າແລ້ວ. ຕອນນີ້ຫາກວ່າເລີ່ມຕົ້ນໄດ໋ 50,000 ຄົນ ບໍ່ແມ່ນເຈົ້າຊິໄລ່ງ່າຍໄດ໋ ໄລ່ຄົນ 50,000 ຄົນອອກຈາກປະເທດເຈົ້ານັ້ນ. Not that easy ພາສາອັງກິດເພິ່ນວ່າຈັ່ງຊັ້ນນະທ່ານຜູ້ຊົມ. ນີ້ແຫຼະທ່ານຜູ້ຊົມເອີຍ ອັນນີ້ນີ້ການທີ່ຄິດໄລ່ທີ່ຜິດພາດນະ ມັນເປັນໄພອັນມະຫັນເດ້ທ່ານຜູ້ຊົມ. ເຮົາຕ້ອງຄິດໄລ່ໃຫ້ມັນພໍດີພໍງາມ. ຄົນເຮົານີ້ມີບາງສິ່ງບາງຢ່າງ ເຮົາຕ້ອງພິຈາລະນາກ່ອນ. ອັນນີ້ນີ້ເອົາຕັ້ງແຕ່ໃຈໂຕເອງ ອັນບໍ່ມັກຫຼາຍ ບໍ່ມັກອັນອາເມລິກັນນີ້. ທີ່ຈິງອາເມລິກັນເປັນຜູ້ໄປປ້ອງກັນເງິນພາສີຂອງພວກຂ້າພະເຈົ້າ ຊ້ຳບໍ່ພໍເອົາທະຫານຂອງຂ້າພະເຈົ້າ ເອົາອາວຸດຂອງຂ້າພະເຈົ້າໄປປ້ອງກັນປະເທດຂອງທ່ານ. ເອົາຊີວິດລູກຫຼານຂອງຂ້າພະເຈົ້ານີ້ໄປປ້ອງກັນຄວາມສຸກໃນປະເທດຂອງທ່ານ ແລະ ທ່ານບໍ່ມອງເຫັນຄວາມສຳຄັນເລີຍ. ໄລ່ໜີກໍບໍ່ເປັນຫຍັງ. ຕອນນີ້ນີ້ບັນຫາ ຫຼື ສັດຕູກຳລັງລຸມເຂົ້າປະເທດເຈົ້າ. ຫ້ວຍ ເຮົາກໍຊິນັ່ງເສີຍ ຂໍໂທດເດີ ນັ່ງແກະກີລະມືຢູ່ນີ້ແຫຼະເຈົ້າ. ບໍ່ຮູ້ບໍ່ເຫັນເດ້. ເຈົ້າເກີດຫຍັງບໍ່ຮູ້ແຫຼະ. ໃຜຊິໄປຮູ້ນຳເຈົ້າ ເລື່ອງຂອງເຈົ້າ. ເຈັບບໍ່ລະບາດນີ້? ເຈັບ. ກະເພາະຫຍັງລະ? ແລະເຈົ້າຊິເອົາຫຍັງລະ? ເຈົ້າມີເງິນຫຼາຍປານໃດປະເທດເຈົ້າ? ເຈົ້າລວຍຫຼາຍປານໃດ ເຈົ້າຊິໄປເທກແຄເລື່ອງນີ້? ໂອ້ຍ ຢ່າໄປຝັນ. ບາດນີ້ເຈົ້າເອົາມາປຶບ ແລ້ວບາດນີ້ເຈົ້າຊິເອົາປະເທດໃດຊິໄປຮັບອົບພະຍົບເຫຼົ່ານີ້? ເຈົ້າຄິດວ່າອາເມລິກັນຊິໄປຮັບບໍ່? ໂນ. ຄິດວ່າຢູໂຣບເຂົາເຈົ້າຊິເອົາບໍ່? ບໍ່. ທ່ານໄປເບິ່ງຢູ່ໃນເຢຍລະມັນ ໃນເຂດຢູໂຣບ ອັງກິດ ຝຣັ່ງເສດ ເລີ່ມເນລະເທດກັນດຽວນີ້ ເໝືອນກັບອາເມລິການີ້ນະ ຜູ້ບໍ່ດີເອົາອອກໝົດຕອນນີ້ນະ. ເປັນຈັ່ງໃດລະ? ແລະຄິດວ່າເຂົາເຈົ້າຊິໄປຊ່ວຍເຈົ້າຊະວະ? ຊິໄປຮັບເອົາອົບພະຍົບບໍ່? ບໍ່ຕ້ອງຝັນອີກ. ຂອງເຈົ້າ ເຈົ້າອຸ້ມເອົາໂລດເດ້ 50,000 ຄົນ ເຈົ້າອຸ້ມເອົາໂລດ. ແລະເຈົ້າຊິເອົາໄປໄຫວວະ? ບໍ່ມີທາງພີ່ນ້ອງ. 50,000 ຄົນອົບພະຍົບບໍ່ແມ່ນນ້ອຍໆເດ້ພີ່ນ້ອງເດ້ ຫຼາຍ. ບັດນີ້ມາຈາກທຸກສາລະທິດ ມາແຕ່ອາຟຣິກາ ມາຕັ້ງແຕ່ປະເທດນັ້ນປະເທດນີ້ ຮ່ວມກັນຢູ່ຫັ້ນ ຜູ້ໂຈນກໍມີ ພວກອອກຈາກຄຸກນະພີ່ນ້ອງນະ ຈາກປະເທດໂມຣົກ ເພາະວ່າມີຄິງຂອງໂມຣົກນີ້ແຫຼະ ເພິ່ນປ່ອຍນັກໂທດອອກມາ ໃສ່ລົດ ເອົາມາໂຫຼດລົງໃນຫັ້ນນະ ພວກນັກຂ່າວເຂົາເຈົ້າຖ່າຍຮູບໄດ້. ເຂົາບໍ່ຢູ່ໃນປະເທດໂມຣົກ ຂ້າມມາຍັງສະເປນ ເພາະສະເປນຢູ່ດີກິນດີກວ່າ ເພາະວ່າເພິ່ນເປັນເມມເບີຂອງພວກເນໂຕ ຂອງພວກ EC European Community ເປັນທີມງານຂອງພວກເພິ່ນ ຢູ່ດີກິນດີກວ່າ. ນີ້ແຫຼະທ່ານຜູ້ຊົມທີ່ເຄົາລົບ ເວລາພວກເພິ່ນນີ້ໄດ້ມີແບບວ່າຄິດໄລ່ນັ້ນນະ ໄດ້ມີການຄິດໄລ່ທີ່ເພິ່ນເອີ້ນວ່າຜິດພາດ ທ່ານຜູ້ຊົມ ຜິດພາດ. ເພາະຫຍັງ? ເພາະການນິຍົມຊົມຊອບສິ່ງທີ່ບໍ່ສົມຄວນ. ນີ້ລະທ່ານຜູ້ຊົມ ອັນນີ້ນີ້ພວກເຮົາກໍຕ້ອງໄດ້ເບິ່ງແຫຼະພີ່ນ້ອງເອີຍ ນະ. ຄອຍຕິດຕາມຕໍ່ໄປພີ່ນ້ອງ. ອັນນີ້ນີ້ຊິໃຫ້ທາງອາເມລິກາໄປຊ່ວຍຄົງຈະເປັນໄປບໍ່ໄດ້ ເພາະເພິ່ນໄລ່ເຮົາໜີແລ້ວ ພວກເຮົາກໍໄດ້ໜີເປັນທີ່ຮຽບຮ້ອຍແລ້ວ. ບໍ່ຕ້ອງຄອງອີ່ສັງອີກດອກນະ ພີ່ນ້ອງເອີຍ. ຈັ່ງຊັ້ນແຫຼະ ເຮົາກໍໜ້າຈິດເຫັນໃຈຢູ່ ແຕ່ວ່າກໍເຮັດຫຍັງຊ່ວຍຫຍັງບໍ່ໄດ້ ກໍຂໍໃຫ້ເປັນພາລະຂອງເພິ່ນເນາະ ທ່ານຜູ້ຊົມເນາະ. ມາທ່ານຜູ້ຊົມ ບາດນີ້ພວກເຮົາກໍມາຕໍ່ເລື່ອງສົງຄາມໃນຕາເວັນອອກກາງ. ມານີ້ບາງທ່ານວ່າ ອາດຈະໄດ້ຍິນເນາະ ພີ່ນ້ອງເນາະ ຂ່າວນີ້ເພິ່ນອອກມາຫຼາຍຂະແໜງ excuse me ກ່ຽວກັບເລື່ອງສົງຄາມທີ່ເກີດຂຶ້ນໃນອີຣານ ແລະ ຊ່ອງແຄບຮອມຸສ. ແລະ ຕອນນີ້ມັນບໍ່ແມ່ນມີຕັ້ງແຕ່ສົງຄາມໃນຊ່ອງແຄບຮອມຸສ ທ່ານຜູ້ຊົມ, ຕອນນີ້ມີສົງຄາມເກີດຂຶ້ນຢູ່ທະເລແດງ ເພິ່ນເອີ້ນວ່າ Red Sea ນະທ່ານຜູ້ຊົມ. Red Sea ຢູ່ໃນທະເລແດງນີ້ແມ່ນສົງຄາມຫຍັງອີກ? ສົງຄາມທີ່ອອກມາຈາກອີຣານອັນເດີມນະ ພີ່ນ້ອງນະ. ດັ່ງທີ່ຂ້າພະເຈົ້າເຄີຍຮຽນຕໍ່ທ່ານຜູ້ຊົມຮັບຊາບແລ້ວວ່າ ໂຈນທີ່ຢູ່ໃນອີຣານ ມັນບໍ່ແມ່ນໂຈນດຽວ, ມັນມີຫຼາຍໂຈນ ແລະ ເຂົາເອີ້ນວ່າເປັນ proxy ເປັນເຄືອຂ່າຍຂອງກຸ່ມໂຈນ ຮ່ວມຫົວກັນ ຕັ້ງຖານທັບຢູ່ໃນປະເທດອີຣານ. ມີໂຈນຫຍັງແດ່ທີ່ຂ້າພະເຈົ້າເຄີຍຮຽນໃຫ້ພວກທ່ານຊາບ? ມີໂຈນຮາມາສ, ມີໂຈນເຮສບອລາ, ມີໂຈນໄອຊິສ, ມີໂຈນໄອຊິນ, ມີໂຈນແອລເຄດາ, ມີໂຈນອິດສະລາມຈີຮາດ, ພວກທີ່ໃສ່ຊຸດເຫຼືອງໆ ແລ້ວປາດຄໍຄົນນັ້ນ ອັນທີ່ປາດຄໍຜູ້ຄົນນັ້ນ ນັ້ນແຫຼະ. ບາດນີ້ນີ້ໂຈນຮູຊີ ໂຈນອີ່ສັງ ລວມແລ້ວຕັ້ງແຕ່ໂຈນໄປໂຮມກັນຢູ່ຫັ້ນ. ບາດນີ້ແຕ່ລະໂຈນໄປເຮັດວຽກຢູ່ໃສ? ບາດນີ້ໂຈນຮາມາສໄປເຮັດວຽກຢູ່ ໄປກໍ່ການແນວມັນບໍ່ດີ ໄປເຄື່ອນໄຫວຢູ່ແຖວໃນເຂດຂອງກາຊາ. ໂຈນເຮສບອລາໄປກໍ່ຢູ່ໃນປະເທດເລບານອນ. ບາດນີ້ໂຈນໄອຊິສໄປກໍ່ໃນປະເທດອີຣັກ, ໂຈນໄອຊິນໄປກໍ່ໃນປະເທດຊີເຣຍ, ໂຈນຮູຕີໄປກໍ່ເລື່ອງຢູ່ໃນປະເທດເຢເມນ. ເຫັນລະທ່ານຜູ້ຊົມ, ບາດນີ້ມຸສລິມຈີຮາດ ແລ້ວແມ່ນພວກນີ້ຫັ້ນ ແລ້ວແມ່ນໄປຊອກເລາະຢູ່ຫັ້ນ, ຈະເປັນຕ່າງຊາດ ຈະເປັນເອເຊຍ ຈະເປັນຊາດໃດກໍບໍ່ສົນ, ຈັບມາໄດ້ປາດຄໍ. ອັນພວກນັ້ນຕ່າງຫາກອີກ ກໍເຄື່ອນໄຫວຢູ່ໃນຕາເວັນອອກກາງຫັ້ນ. ລ້ວນແລ້ວຕັ້ງແຕ່ເງິນຂາຍນ້ຳມັນຂອງປະເທດອີຣານນີ້ ເອົາໄປຊັບພອດແຕ່ລະກຸ່ມ ແຕ່ລະກຸ່ມ ກໍ່ເລື່ອງກັນຂຶ້ນນະ. ຕອນທີ່ນີ້ນີ້ ໂຈນໄອຊິສ ໄອຊິນ ຕອນນີ້ນີ້ເຂົາເຈົ້າເຄື່ອນໄຫວໃນປະເທດອີຣັກ ຫຼືໃນປະເທດຈໍແດນ ຫຼືປະເທດຊີເຣຍ ຄ່ອນຂ້າງຍາກແລ້ວຕອນນີ້ນະ. ເພິ່ນໄປພຸ້ນຕອນນີ້ນະ ລົງໄປອາຟຣິກາພຸ້ນນະທ່ານຜູ້ຊົມ, ພະຍາຍາມເຂົ້າມາສາຍໃຕ້ວ່າຊັ້ນຊະ. ມາໄດ້ເຂົ້າມາສາຍໃຕ້ ເຂົາເຈົ້າຊິມາຕັ້ງ ເຂົາເຈົ້າມາໂອເປີເຣດກັນໃຫຍ່ຢູ່ປະເທດເຢເມນ. ບາດນີ້ເຢເມນນີ້ຄືເປັນຊ່ອງແຄບເດ້ພີ່ນ້ອງ, ຊ່ອງແຄບຂອງທະເລແດງ. ບາດນີ້ພວກກຸ່ມໂຈນຮູຕີນີ້ນະ ເຂົາເຈົ້າໄປສ້າງຖານຢູ່ໃນນັ້ນ ໄປຮັກສາຖານ. ດຽວນີ້ນີ້ ໂຈນຮູຕີນີ້ໃຊ້ຈະຫຼວດຍິງມາທຳລາຍບໍ່ນ້ຳມັນຂອງປະເທດຊາອຸ ບາດນີ້ນະພີ່ນ້ອງ. ເລື່ອງບໍ່ເຂົ້າເລື່ອງລະໃດ໋ພີ່ນ້ອງໃດ໋. ບາດນີ້ນີ້ຊາອຸເຂົາເຈົ້າກໍບໍ່ໄດ້ມີເລື່ອງມີລາວກັບປະເທດໃດ, ບໍ່ໄດ້ມີເລື່ອງກັບປະເທດອີຣານ. ແລ້ວກະພວກຕອນເໜືອຢູ່ໃນຊ່ອງແຄບຮອມຸສ ພວກພໍ່ຄ້າຂາຍນ້ຳມັນດັ່ງທີ່ພວກທ່ານຮູ້ນັ້ນແຫຼະ, ກະມີທັງປະເທດອີຣັກ ມີທັງຄູເວດ ມີທັງໂອມານ ມີທັງບາເຣນ ມີທັງ UAE ແລ້ວກະມີທັງຫຼາຍປະເທດທີ່ເຂົາເຈົ້າຂາຍນ້ຳມັນ ເພື່ອ ໃຊ້ເຮືອຜ່ານທາງຊ່ອງແຄບຮອມຸສ ພວກນີ້ນະ. ແລະ ອີຣານຍິງມາ ພວກທ່ານກໍຮູ້ກ່ຽວກັບເລື່ອງນີ້ ແລ້ວກໍຍິງກັນຢູ່ໃນເຂດຊາຍແດນ ຊາຍແດນລະຫວ່າງທາງຊ່ອງແຄບຮອມຸສນີ້ກັບປະເທດອີຣານ. ແລ້ວຕອນນີ້ນີ້ ສົງຄາມໂຕນີ້ຍັງບໍ່ທັນແລ້ວ. ບາດນີ້ພວກໂຈນຮູຕີ ສາຂາຂອງອີຣານ ອັນອີຣານນີ້ແຫຼະ ໂຈນອີຣານນີ້ແຫຼະ ຢູ່ໃນປະເທດເຢເມນຫັ້ນ ຈະປິດຊ່ອງແຄບ ເພິ່ນເອີ້ນວ່າທະເລແດງ The Red Sea. ເພິ່ນລົງຈະໄປປິດທາງລຸ່ມພຸ້ນຕອນນີ້ໃດ໋. ເວລາໄປປິດທາງລຸ່ມນີ້ ທາງປະເທດຊາອຸດີອາຣາເບຍນະ ບໍ່ຍອມເດັດຂາດ ທ່ານຜູ້ຊົມ. ຂ້ອຍບໍ່ໄດ້ໄປຫຍຸ້ງກ່ຽວຂອງເຈົ້າ, ຂ້ອຍກໍຂາຍນ້ຳມັນຂອງຂ້ອຍ ຢູ່ກິນຂອງຂ້ອຍແບບສະບາຍ. ຂ້ອຍບໍ່ໄດ້ໄປຫຍຸ້ງກ່ຽວຂອງເຈົ້າ, ແຕ່ຕອນນີ້ໂຈນຮູຕີບໍ່ສົນນະ ທ່ານຜູ້ຊົມ, ບໍ່ສົນວ່າແມ່ນຜູ້ໃດ. ດຽວນີ້ຫັ້ນແປວ່າຖະຫຼົ່ມໄປໝົດນະ ດຽວນີ້ນະ, ຍິງໃສ່ຫົວຜູ້ນັ້ນ ຍິງໃສ່ຫົວຜູ້ນີ້ ຍິງໃສ່ປະເທດນັ້ນ ຍິງໃສ່ປະເທດນີ້ ຕຽມຊິບລັອກບ່ອນນັ້ນບ່ອນນີ້. ທາງປະເທດຊາອຸອາຣາເບຍ ຊາອຸດີອາຣາເບຍນະ ທ່ານຜູ້ຊົມນະ ບອກວ່າຄັນມັນຍາກຫຼາຍຕອນນີ້ ໂອເຄ ຂ້ອຍຈະຕີ ວ່າຈັ່ງຊັ້ນເດ້. ເພິ່ນປະກາດມື້ວານເດີພີ່ນ້ອງເດີ, ເຊັກໄດ້ເລື່ອງຂ່າວນີ້ ຢູ່ໃນອັນນ່າ ຕາເວັນອອກກາງເກືອບທຸກຊ່ອງແຫຼະ ເຂົາເຈົ້າອອກ. ຊາອຸບອກວ່າ ຂ້ອຍຈະນຳຕີໂຈນຮູຕີນີ້ເຂົ້າໃນປະເທດເຢເມນເດ້ບາດນີ້, ບໍ່ແມ່ນວ່າຕີຕັ້ງແຕ່ກຸ່ມໂຈນ ເຂົ້າຕີປະເທດນະໂລດ. ເອົາຂະໜາດນັ້ນເດ້ພີ່ນ້ອງ ບາດນີ້ ເຂົາຈະກວາດລ້າງກັນຂະໜາດນັ້ນ. ບາດນີ້ນີ້ ປະເທດປາກິສຖານ ປາກິສຖານທີ່ມີນິວເຄລຍຢູ່ໃນຄອບຄອງໄດ໋ພີ່ນ້ອງ, ປາກິສຖານມີນິວເຄລຍໄດ໋, ບອກວ່າ ໂອເຄ ຂ້ອຍຈະຊັບພອດ, ຂ້ອຍເອົາທະຫານໃຫ້ແກ່ເຈົ້າ, ຂ້ອຍເອົາອີ່ສັງ ສິ່ງທີ່ຂ້ອຍມີນີ້ ເພື່ອໃຫ້ເຈົ້ານຳປາບໂຈນ. ບາດນີ້ນີ້ ທີ່ຈິງແລ້ວທະຫານປ້ອງກັນຊາອຸອາຣາເບຍເອົາມາແຕ່ປາກິສຖານ ບໍ່ແມ່ນນ້ອຍພັນຄົນໄດ໋ພີ່ນ້ອງ, ທະຫານຂອງປາກິສຖານໄດ໋. ຕອນນີ້ເຂົາເຈົ້າຕຽມແລ້ວ ຈໍ່ໃສ່ກັນແລ້ວ ແລະ ຕຽມຊິທະລຸເຂົ້າປະເທດເຢເມນ ເພື່ອໄປໂຈມຕີຮັງຂອງໂຈນຮູຕີ ບາດນີ້ໄດ໋. ເລື່ອງມັນຍາວແລ້ວ ມັນໃຫຍ່ແລ້ວຕອນນີ້. ກໍເພາະເຫດຜົນຫຍັງ? ກໍເພາະກຸ່ມໂຈນ. ອັນນີ້ບໍ່ໄດ້ກ່ຽວທາງພາກຕອນເໜືອ, ບໍ່ໄດ້ກ່ຽວກັບຊ່ອງແຄບຮອມຸສ. ອັນນີ້ຄືທະເລແດງ, ເພິ່ນເອີ້ນວ່າ Red Sea ນະທ່ານຜູ້ຊົມ. ມັນຄົນລະເລື່ອງ, ມັນຄົນລະໂຊນກັນອີກນະທ່ານຜູ້ຊົມ. ພວກໂຊນເໜືອຂອງຊ່ອງແຄບຮອມຸສ, ພວກໂຊນໃຕ້ນີ້ມັນຈະເປັນທະເລແດງ. ມັນຢູ່ຕອນລຸ່ມຂອງພີ້ນະ, ມັນຢູ່ໃກ້ກັບອັນ ຢູ່ຊ່ອງແຄບໂຕນີ້ນີ້ ມັນກໍບໍ່ໄດ້ເປັນຊ່ອງແຄບອັນນັ້ນດອກ, ແຕ່ວ່າມັນກໍກວ້າງລະຫວ່າງອີຢິບກັບປະເທດຊາອຸດີອາຣາເບຍ. ມັນຄົນລະເລື່ອງກັນນະພີ່ນ້ອງ. ແຕ່ໂຈນພວກນີ້ນີ້ ຜູ້ໃດຢູ່ດີກິນດີ, ຜູ້ໃດມີການຄ້າການຂາຍ, ຜູ້ໃດລ່ຳລວຍ ແລ້ວໄປຕີຫົວເຂົາ, ຍິງຈະຫຼວດໄປໃສ່ຂອງເຂົາ. ໂຍ ທາງຊາອຸອາຣາເບຍກໍຢາກຮ້າຍແລ້ວເນາະ. ຂ້ອຍບໍ່ໄດ້ເຮັດຫຍັງໃຫ້ເຈົ້ານະ, ຂ້ອຍກໍຂາຍນ້ຳມູກນ້ຳມັນກິນປະເທດຂອງຂ້ອຍ, ເຈົ້າມາຫຍຸ້ງກ່ຽວຫຍັງນຳຂ້ອຍ? ຈັ່ງຊີ້ແຫຼະທ່ານຜູ້ຊົມ, ໂຈນກໍຄືໂຈນ. ເປັນງູກໍ ຈົງອາງກໍຄືຈົງອາງຢູ່ຫັ້ນນະ, ມັນຈະນອນຢູ່ ມັນກໍຈະເປັນຈົງອາງນີ້ ທ່ານຜູ້ຊົມ. ອັນນີ້ພວກເຮົາຕ້ອງຮູ້, ພວກເຮົາຕ້ອງເຫັນ, ດ້ວຍຄວາມຈຳເປັນ ເຮົາຕ້ອງຮູ້ຕ້ອງເຫັນຄວາມໝາຍນີ້. ເພາະຫຍັງ? ເພາະວ່າພວກທີ່ມັນບໍ່ດີນີ້ ມັນຈະໄປລີ້ຢູ່ປະເທດໃດ ມັນກໍຈະໂຜ່ຫົວຂຶ້ນມາ ແນວທີ່ມັນບໍ່ດີນະທ່ານຜູ້ຊົມ. ແລ້ວຕອນນີ້ນີ້ ທາງຝ່າຍປະເທດຊາອຸນີ້ ຊາອຸດີອາຣາເບຍນີ້ ຈະຕັດສິນໃຈ ຈະບໍ່ປ່ອຍໃຫ້ເໝືອນກັບທີ່ໃນປະເທດອີຣານນະ, ເພິ່ນຈະບໍ່ປ່ອຍ. ແມ່ນໃຜໂຈນນະ ມັນອອກຈາກເຢເມນ ຕີປະເທດເຢເມນໂລດບາດນີ້ນະ. ເອົາແບບນີ້ ມັນຈັ່ງແພ້ຮູ້. ໂອ້ຍ ຄັນຊິໄປທຽບປະເທດເຢເມນກັບປະເທດຊາອຸ ຫ້ວຍ ມັນໄກກັນບໍ່ແມ່ນ 20 ເທົ່າພຸ້ນບໍ? ມັນກວ້າງກວ່າ ມັນໃຫຍ່ກວ່າ ຄົນພົນລະເມືອງຫຼາຍກວ່າ ປະເທດຮັ່ງປະເທດມີຫຼາຍກວ່າ ບໍ່ຮູ້ຈັກວ່າ 100 ເທົ່າ. ມັນຊິສົນໃຈຫຍັງ? ຂໍໂທດເຖາະ ໄປມື້ດຽວມັນກໍຢຽບໝົດແລ້ວແຖວນັ້ນນະ. ນັ້ນແຫຼະທ່ານຜູ້ຊົມ, ອັນນີ້ນີ້ໂຈນພວກນີ້ເຫັນບໍ່? ພວກທີ່ໂຈນຮູຕີກໍແບບດຽວກັນນັ້ນແຫຼະ, ປິດໜ້າປິດຕາ ເອົາຜ້າປິດໝົດ, ບໍ່ເຫັນກໍວ່າເປັນກອງທັບ, ມັນບໍ່ແມ່ນກອງທັບ, ອັນນັ້ນເຂົາເອີ້ນຜູ້ໂຈນ ອັນນັ້ນນະ. ຄັນແມ່ນກອງທັບກໍ ໂອ້ ເປີດໜ້າເປີດຕາແລ້ວບໍ? ອັນນີ້ນີ້ ຫ້ວຍ ປິດໜ້າປິດຕາ ມີແຕ່ຜູ້ໂຈນແຫຼະ. ສາຂ້າພະເຈົ້າເຫັນດອກວ່າ ຄັນກອງທັບເຂົາບໍ່ເຮັດແບບນັ້ນນະທ່ານຜູ້ຊົມ. ຕອນນີ້ນີ້ພວກບັນດາປະເທດ ປະເທດທີ່ກໍ່ນະທ່ານຜູ້ຊົມນະ, ກໍ່ຢູ່ໃນນັ້ນນີ້ແມ່ນພວກໂຈນທັງນັ້ນ ນະທ່ານຜູ້ຊົມ. ຖ້າຫາກວ່າຄັນຊາອຸອາຣາເບຍນີ້ພະຍາຍາມຕັດໄຟຕັ້ງແຕ່ຕົ້ນລົມ, ຕ້ອງຕັດທີ່ຮາກມັນ, ຕັດຮາກແກ້ວ ທັງຮາກຝອຍມັນພ້ອມ, ແນ່ນອນ ຢູ່ບ່ອນປາຍມັນຍຸບລົງໂລດພີ່ນ້ອງ. ອັນນີ້ນີ້ຄື ໂອເຄ ຕົກລົງກັນໄດ້ນະພີ່ນ້ອງນະ. ຄັນເຮັດແບບນີ້ນີ້ແປຕົກລົງໄດ້ ມັນສຳເລັດ ວ່າຈັ່ງຊັ້ນຊະ. ຄັນວ່າເຈົ້າໄປເໝືອນພວກເຮົານີ້ແຫຼະ ເວົ້າເລື່ອງຊາວກະເສດຕະກອນນີ້ແຫຼະ, ຄັນເສຍຫຍ້ານະ ຄັນບໍ່ໄດ້ຕັດຮາກມັນກໍລອງເບິ່ງໂລດພີ່ນ້ອງເອີຍ. ຈັກໜ້ອຍມັນກໍອອກຟຸມອອກມາພຸ້ນແຫຼ້ວ ງາມກວ່າເກົ່າອີກນະທ່ານຜູ້ຊົມ. ອັນນີ້ກໍແບບດຽວກັນ ຊາອຸເຖິງບອກບໍ່ໄດ້. ໂຈນນີ້ມັນຢູ່ໃສ ບຸກເຂົ້າທີ່ຫັ້ນໂລດ. ບໍ່ໃຫ້ເຫຼືອຮອດຮັງ ເອົາມັນຈົນມຸ່ນເອເລ່ປານນັ້ນ ມັນຈັ່ງຊິແລ້ວ. ບໍ່ຕ້ອງຈົ່ງຫຍັງກັນດອກ ເພາະເຈົ້າມັນອິດສາຜູ້ອື່ນເດ້. ຜູ້ອື່ນເຮັດແນວໃດ ເຂົາເຈົ້າຂາຍນ້ຳມັນ ຍິງຈະລວດມາໃສ່ບໍ່ນ້ຳມັນເຂົາ, ຍິງໃສ່ບ່ອນສະໜາມບິນເຂົາ, ຍິງໃສ່ບ່ອນ ທັງໆທີ່ເຂົາບໍ່ຮູ້ເລື່ອງຫຍັງນຳຈັກອັນຈັກແນວ. ນີ້ແຫຼະພີ່ນ້ອງ ໂຈນກໍຄືໂຈນ ທີ່ຂ້າພະເຈົ້າວ່າ ຈົງອາງກໍຄືຈົງອາງ ເສືອກໍຄືເສືອຢູ່ຫັ້ນ ພີ່ນ້ອງເອີຍ. ຂໍໂທດ ອັນນີ້ເຂົາເອີ້ນສັນດານຊົ່ວນະພີ່ນ້ອງນະ ອິດສາຕາຮ້ອນຜູ້ອື່ນ ພີ່ນ້ອງເອີຍ. ຂໍໂທດນຳ ເວົ້າແບບຄວາມຈິງຕົງເປະໂລດພີ່ນ້ອງ. ອັນນີ້ມັນເປັນແບບນັ້ນ ເຮົາບໍ່ໄດ້ໃສ່ຮ້າຍປ້າຍສີພີ່ນ້ອງເອີຍ. ໄປອິດສາຕາຮ້ອນເຂົາເຮັດຫຍັງ ເຂົາບໍ່ໄດ້ເຮັດຫຍັງໃຫ້. ເຂົາກໍຄ້າຂາຍຫງາຍມືກິນຕັ້ງແຕ່ລະມື້ ຕັ້ງແຕ່ລະເດືອນ ເຂົາກໍຢູ່ມາກັນແບບນີ້ເປັນຮ້ອຍປີພັນປີມາ. ໄປຖະຫຼົ່ມໄປຫາເຂົາ ເບິ່ງນີ້ ອັນຄວາມບໍ່ດີນະພີ່ນ້ອງນະ. ບາດນີ້ນີ້ມາຕໍ່ກັນກັບເລື່ອງຂອງອາເມລິກາກັບອີຣານ ພີ່ນ້ອງເອີຍ. ເລື່ອງສະຫະລັດອາເມລິກາກັບອີຣານ ຕັ້ງແຕ່ວັນເສົາແລ້ວຈົນຮອດເສົານີ້ ທາງ President Donald Trump ກໍຍັງບໍ່ລົດລະກ່ຽວກັບເລື່ອງການເຈລະຈາ. ເພາະຫຍັງ? ເພາະວ່າທາງຝ່າຍອີຣານນີ້ ທີ່ຈິງລະອີຣານແທ້ໆນະ ເຂົາເຈົ້າກໍຢາກຍອມແລ້ວໃດ໋ ເຂົາເຈົ້າຍອມມາຕົກລົງແລ້ວ. ອາເມລິກັນຢາກໄດ້ນິວເຄລຍ ຢາກໄດ້ອີ່ສັງຕ່າງໆ ຈະໃຫ້. ແຕ່ໂຈນກຸ່ມອື່ນມັນບໍ່ຟັງກັນດຽວນີ້ນະ ເຫັນບໍ່? President Donald Trump ກ່າວຢູ່ທີ່ທຳນຽບຂາວນະ ເພິ່ນເອີ້ນວ່າ the other proxy ນະ ແປວ່າພວກກຸ່ມໂຈນກຸ່ມອື່ນໆນະນະ ເຂົາເຈົ້າບໍ່ດີໃຈນະທ່ານຜູ້ຊົມ. ເວລາເຂົາເຈົ້າບໍ່ດີໃຈແລ້ວຫັ້ນກໍ ເຂົາເຈົ້າບໍ່ຟັງ ບໍ່ຟັງກຸ່ມຫຼັກ ເພາະມັນມີໂຈນຫຼາຍກຸ່ມຢູ່ໃນປະເທດອີຣານ ດັ່ງທີ່ຂ້າພະເຈົ້າໄດ້ຮຽນໃຫ້ທ່ານຊາບໄປເມື່ອກີ້ນີ້ວ່າມີຫຼາຍກຸ່ມ. ແຕ່ເວລາຫຼາຍກຸ່ມແລ້ວມັນເວົ້າ ແຕ່ລະກຸ່ມເວົ້າບໍ່ເຂົ້າກັນ ກຸ່ມນີ້ຢຸດ ກຸ່ມນັ້ນບໍ່ຢຸດ ກຸ່ມນັ້ນຢຸດ ກຸ່ມໃນບໍ່ຢຸດ ແລ້ວປານເກັບປູໃສ່ດົ້ງ ພີ່ນ້ອງເອີຍ. ເກັບໂຕນີ້ໂຕນັ້ນອອກໄປ ໂຕນັ້ນເກັບໂຕນັ້ນເຂົ້າມາ ໂຕພຸ້ນໄຕ່ອອກໄປ ອອກນອກຄອກ ແປວ່າບໍ່ຢູ່ໃນກອບວ່າຊັ້ນສະ. ກໍເລີຍວ່າທາງ President Donald Trump ນີ້ວ່າ ເຮົາກໍບໍ່ຢາກເຮັດຫຍັງ ເຮັດແນວມັນແຮງຫັ້ນນະ. ຖ້າຫາກວ່າ ຄັນວ່າຕັ້ງແຕ່ຊິຂ້າກັນນີ້ ກໍແນ່ນອນຫັ້ນແຫຼະ. ແລະເຫັນບໍ່ທີ່ເຂົາເຈົ້າອອກມາວ່າຕອນນີ້ອາເມລິກັນໝົດລູກປືນ ໃຜເວົ້າໝົດລູກປືນ? ບໍ່ມີທາງ ພີ່ນ້ອງເອີຍ. ອັນນັ້ນແປວ່າເວົ້າກັນນັ້ນນະ ແບບວ່າສັນນິຖານ. ທີ່ຈິງມັນບໍ່ແມ່ນ. ເພາະຫຍັງ? ເພາະວ່າພວກອີຣານທີ່ເຂົາມາເຈລະຈານັ້ນນະ ເຂົາຈະວາງແຜນໃຫ້ໂຈະຢຸດຍິງ. ຖ້າພໍເປັນໄປໄດ້ ຈະໃຫ້ກອງທັບອາເມລິກັນເຂົ້າໄປເພື່ອໄປນຳເອົາຫົວນິວເຄລຍອອກມາ ເຂົາຈຶ່ງໄດ້ຢຸດຍິງ ພີ່ນ້ອງເອີຍ. ບໍ່ແມ່ນອາເມລິກັນໝົດລູກປືນໃດ໋. ເຂົາຕຽມຊິໄປເອົາຫົວນິວເຄລຍນັ້ນນະ ເພາະວ່າຢ້ານໂຈນກຸ່ມອື່ນມັນຊິໄປເອົາກ່ອນ ດຽວນີ້ຫັ້ນນະ. ຄັນວ່າເຂົາຕຽມຊິໄປເອົາແບບນັ້ນ ເຂົາຕ້ອງຢຸດຍິງເອົາໄວ້ສາກ່ອນ ເພື່ອຈະໄດ້ໄປເອົາຫັ້ນນະ ທ່ານຜູ້ຊົມ. ມັນເປັນຈັ່ງຊັ້ນ. ບໍ່ແມ່ນອາເມລິກາໝົດລູກປືນ ບໍ່ແມ່ນ. ອັນນັ້ນເຈົ້ານັ່ງຄິດ ເຈົ້າໄປເບິ່ງແມ່ນທີ່ເພິ່ນບອກມາ ອັນກ່ຽວກັບທຳນຽບຂາວເວົ້າເອງນີ້. ພວກທ່ານບໍ່ໄປເອົາຂ່າວ ພວກຂ່າວ ອັນຄົນຕ່າງປະເທດ ພວກທີ່ຫາເລື່ອງນະ ພິເສດເປັນພວກຂ່າວຄອມມູນິດນີ້ຫາເລື່ອງ ບອກວ່າມັນເປັນຈັ່ງຊັ້ນ ມັນເປັນຈັ່ງຊີ້ ມັນຊິເປັນອີ່ສັງ. ເພິ່ນກໍບອກຢູ່ວ່າ ຕອນນີ້ມີການຢຸດໂຈະເລື່ອງການນີ້ແຫຼະ ການຖະຫຼົ່ມເອົາໄວ້ສາກ່ອນ ເພາະມີບາງຢ່າງມັນຈຳເປັນ ບາງທີອາດຈະໄດ້ໃຊ້ ground troops ຄືກອງທັບພາກພື້ນດິນເລື່ອນເຂົ້າໄປບ່ອນສູນນິວເຄລຍຫັ້ນ ບາງທີອາດຈະໄດ້ໃຊ້ ເພິ່ນວ່າ ມັນຕ້ອງໄດ້ put on hold ຈະຕ້ອງໄດ້ໂຈະກ່ອນ. ທຳນຽບຂາວກໍເວົ້າ ເປັນຫຍັງຄືບໍ່ຟັງ ຄືບໍ່ເອົາຂ່າວນັ້ນມາແປ? ຂ່າວແບບມົ້ວໆອອກມາ ອາເມລິກັນໝົດລູກປືນ ໂຫໂທ. ທ່ານຜູ້ຊົມ ທີ່ຈິງແລ້ວນີ້ ທາງ President Donald Trump ກໍບໍ່ຢາກເຮັດແຮງ ກໍຢາກວ່າໃຫ້ເຂົາເຈົ້າໂຈະ ແຕ່ວ່າທາງຝ່າຍທີ່ມາຕໍ່ລອງ ແລະ ເຊັນສັນຍາກັບທາງອາເມລິກາວ່າ ຈະ ອາເມລິກັນຢາກໄດ້ນິວເຄລຍນີ້ ບໍ່ຢາກໃຫ້ສ້າງກໍໂອເຄ. ທີ່ເຂົາມາຕໍ່ລອງເຈລະຈານະ ເຂົາເຈົ້າບອກວ່າເຂົາເຈົ້າຍອມແລ້ວນະ ເຂົາເຈົ້າຊິເອົາໃຫ້ນະ ເຂົາເຈົ້າກໍຂໍໂທດ ຂໍໂທດແລ້ວຂໍໂທດອີກ. ເພາະຫຍັງ? ເພາະວ່າມັນມີຫຼາຍກຸ່ມ ມັນມີແຕ່ຜູ້ໂຈນກັບຜູ້ໂຈນນະຢູ່ໃນຫັ້ນນະ ຊິແກ້ໄຂແນວໃດດຽວນີ້ນະ? ມານີ້ທາງຝ່າຍນາຍົກຂອງອິດສະຣາແອນເດີນທາງມາທີ່ທຳນຽບຂາວ ພວກທ່ານກໍອາດຈະໄດ້ເຫັນເພິ່ນອອກມາຖະແຫຼງການແລ້ວວ່າຊະ ອັນນີ້ມັນຂ່າວເປີດເຜີຍຊະ. ມານີ້ນີ້ເພິ່ນຈະຕຽມວ່າຈັ່ງຊັ້ນ ຕຽມຫຍັງແດ່ ບໍ່ມີໃຜຮູ້ນະທ່ານຜູ້ຊົມ. ເລື່ອງການຕຽມສົງຄາມຈະບໍ່ມີ ແມ້ກະທັ່ງຢູ່ໃນແຄບິເນັດນະ ເຂົາເຈົ້າກໍບໍ່ແມ່ນຈະຮູ້ໄດ້ໝົດທຸກຄົນ. ຄະນະລັດຖະມົນຕີຂອງອິດສະຣາແອນກໍບໍ່ແມ່ນຈະຮູ້ໄດ້ໝົດທຸກຄົນ. ຄະນະລັດຖະມົນຕີປະຈຳວໍຊິງຕັນ ດີຊີ ກໍບໍ່ແມ່ນວ່າຈະຮູ້ໄດ້ໝົດທຸກຄົນ. ການຕຽມແຜນທຳສົງຄາມ ບໍ່ແມ່ນເພິ່ນຈະອອກມາເປີດເຜີຍ ອາໂລກັນແບບງ່າຍໆນະທ່ານຜູ້ຊົມນະ ວ່າເພິ່ນຈະເຮັດຫຍັງ ທຳລາຍແບບໃດ ຈະຂ້າກັນແບບໃດ. ເທົ່າທີ່ຮູ້ ເທົ່າທີ່ເຫັນໃນປັດຈຸບັນນີ້ ເພິ່ນຕຽມຫຍັງແດ່ກ່ຽວກັບເລື່ອງແທງເກີ? ແທງເກີກໍຢູ່ໂອກລາໂຮມານີ້ແຫຼະ ເຄື່ອງບິນຂອງພວກທີ່ວ່າເຕີມນ້ຳມັນຢູ່ເທິງອາກາດນະ ບັກຫຼາຍໆ ເພິ່ນຕຽມຂຶ້ນແລ້ວຢູ່ພຸ້ນນະ. ເພາະຫຍັງ? ເພາະວ່າຫຼາຍຊາດບໍ່ໃຫ້ບິນນັ້ນ ກໍບໍ່ເປັນຫຍັງ ເພິ່ນກໍເອົາເຄື່ອງບິນນີ້ເອົາໄປເຕີມນ້ຳມັນຢູ່ເທິງອາກາດພຸ້ນນະທ່ານຜູ້ຊົມ. ແລ້ວບາດນີ້ນີ້ເພິ່ນຕຽມລະດັບໃຫຍ່ເດ້ພີ່ນ້ອງນະ. ດັ່ງທີ່ຂ້າພະເຈົ້າໄດ້ຮຽນໃຫ້ພວກທ່ານຊາບຕັ້ງແຕ່ຕົ້ນລາຍການແລ້ວວ່າ ທາງອາເມລິກັນເຕືອນໃຫ້ປະຊາຊົນອາເມລິກັນອອກຈາກຕາເວັນອອກກາງໃນຕອນນີ້ ອອກເລີຍ ເພິ່ນບອກເທົ່ານັ້ນແຫຼະ. ຄົງຈະໜັກເດ້ພີ່ນ້ອງເດ້. ແລະໜັກມັນເປັນແນວໃດລະບາດນີ້ນີ້? ຖ້າຫາກວ່າຄັນບໍ່ມີໂອກາດໄປເອົາແລ້ວນະທ່ານຜູ້ຊົມ, ສູນຫຼອມນິວເຄລຍນະນະ, ບ່ອນທີ່ເພິ່ນຫຼອມນິວເຄລຍນະນະ, ຖ້າເອົາບໍ່ໄດ້ແລ້ວເພິ່ນຈະຖະຫຼົ່ມເລີຍນະ. ແລະບາດນີ້ ໂອ້ຍ ບອກວ່າມັນຖະຫຼົ່ມບໍ່ໄດ້ ເພາະວ່າອີຣານເຂົາໄປສ້າງເມືອງໄວ້ພື້ນດິນ. ຢ່າເວົ້າວ່າສ້າງເມືອງພື້ນດິນ. ທ່ານເຄີຍເຫັນຮິໂຣຊິມະບໍ່? ເຄີຍເຫັນນາງາຊາກິຢູ່ຍີ່ປຸ່ນບໍ່? ຫາບປານໜ້າກອງໂລດເວລາເພິ່ນເຮັດນະ. ແລະອາເມລິກັນເຄີຍເຮັດມາແລ້ວໃດ໋. ບໍ່ໄດ້ຂູ່ໃຜ ເຫັນລະ. ແລະຄັ້ງນີ້ກໍເໝືອນກັນ ອັນກ່ຽວກັບເລື່ອງອັນນັ້ນນະ ຜູ້ແພັກ ເອັກໂຊນະ. ແລະບາດນີ້ນີ້ ເພິ່ນຈະເຮັດແນວໃດວ່າຈັ່ງຊັ້ນ ເຮົາກໍບໍ່ຮູ້. ແຕ່ບາງທີເພິ່ນອາດຈະໃຊ້ແນວມັນແຮງໆ ເທົ່າກັບແຜ່ນດິນໄຫວເລີຍ ໃຫ້ຍຸບລົງໄປເລີຍ ທັງໜ່ວຍພູເລີຍ ທັງເມືອງ ແປວ່າໃຫ້ຝັງດິນລົງເລີຍ. ເອົາແບບລະດັບແຜ່ນດິນໄຫວລະດັບໃດຈັກພ້ອຍວ່າກັນ ລູກດຽວເທົ່ານັ້ນນະ ຈົບພີ່ນ້ອງ. ເພາະຫຍັງ? ເພາະວ່າຄັນແກ້ໄຂບໍ່ໄດ້ແລ້ວກໍຄືທຳລາຍຖິ້ມເທົ່ານັ້ນແຫຼະທ່ານຜູ້ຊົມ, ຈົມລົງພື້ນດິນເລີຍ ໃຫ້ຈົມລົງ ຊິງລົງເລີຍ ເໝືອນກັບຮິໂຣຊິມະ ຫຼື ນາກາຊາກິ ຫຼືວ່າແບບໃດພວກເຮົາບໍ່ຮູ້, ແມ່ນອີງຕາມນັກວິຊາການການທຳສົງຄາມຂອງພວກເພິ່ນ. ເພາະມັນເອົາບໍ່ໄດ້ແລ້ວ, ເພາະວ່າຫຼັງຈາກເພິ່ນຫຼອມແລ້ວນະ ເປັນຫຼາຍຮ້ອຍກິໂລແລ້ວ ເພິ່ນເອົາໄປເຊື່ອງໄວ້ໃນເມືອງພື້ນດິນຫັ້ນເດ້ພີ່ນ້ອງ. ແລ້ວເພິ່ນຈັ່ງຊິເອົາໄປຫຼອມໃສ່ຫົວຈະຫຼວດບາດນີ້ນະ. ດ້ວຍເຫດຜົນອັນນີ້ແຫຼະພີ່ນ້ອງ ເພິ່ນເຖິງບອກວ່າບໍ່ຢາກໃຫ້ມີ ບໍ່ຢາກໃຫ້ມີ ບໍ່ຢາກໃຫ້ເຮັດ ໃຫ້ຍອມຊະ. ບາດນີ້ກໍບອກຕັ້ງແຕ່ອາເມລິກັນແນວນັ້ນ ອາເມລິກັນແນວນີ້ ຮູ້ຈັກວ່າເພິ່ນໃຈໃຫຍ່ ໄປຫຼອກ ໄປຍົວະເພິ່ນ ໄປຫຼອກຜູ້ໃຫຍ່. ແຕ່ວ່າຂ່າວອອກມາຊ່ວງໄລຍະນີ້ນີ້ນະ ເພິ່ນບອກ ທີ່ຈິງ President Donald Trump ເພິ່ນກໍເວົ້າສັ້ນໆ ວ່າຊັ້ນຊະ ບໍ່ເວົ້າຍາວແລ້ວຕອນນີ້ນະ. ຄັນເອົາບໍ່ໄດ້ກໍແປວ່າ ຈັກຊິເຮັດແນວໃດ ກໍທຳລາຍຖິ້ມເສຍ ເທົ່ານັ້ນແຫຼະ. ທຳລາຍແລ້ວເປັນແນວໃດລະບາດນີ້? ຄັນທຳລາຍແລ້ວບາດນີ້ຫັ້ນ ແປວ່າເພິ່ນຈະຕັດໄດ໋ບາດນີ້ນະ ຕັດຫຼາຍຢ່າງໄດ໋ ເພື່ອໃຫ້ເຈົ້າປ່ຽນລະບອບເລີຍໄດ໋ບາດນີ້. ຈັກມີຫຍັງ ແປວ່າລົງພ້ອມກັນໂລດແຫຼະນະທ່ານຜູ້ຊົມ. ໄຟຟ້າກໍຈະບໍ່ມີນະ ຈະທຳລາຍຈົນເບິດ. ມານີ້ໂຮງກັ່ນນ້ຳມັນຈະບໍ່ມີອີກ, ບໍ່ມີການດູດນ້ຳມັນ, ບໍ່ມີໂຮງກັ່ນນ້ຳມັນ, ບໍ່ມີການຂາຍນ້ຳມັນ. ຈົບລົງພຽງເທົ່ານີ້. ອີຣານຄືໂຈນແຕ່ລະກຸ່ມບໍ່ມີອີກແລ້ວ, ບໍ່ມີໂຮງນ້ຳມັນ, ບໍ່ມີບ່ອນຜະລິດນ້ຳມັນນະ. ມັນຊິເກີດຫຍັງໃຫ້ມັນເກີດ. ບາດນີ້ທັງ B1 B2 ມັນຈະຫຼວດທີ່ຮ້າຍກາດເອົາຂຶ້ນຢູ່ເທິງອາກາດນະ ໃຫ້ປະຊາຊົນອາເມລິກັນໜີອອກຈາກຫັ້ນ ແລະ ມີຫຍັງຊິເກີດ ຂ້າພະເຈົ້າກໍບໍ່ຮູ້. ພວກທ່ານເວົ້າເອງ ອັນນັ້ນນະນະ ບໍ່ໄດ້ກ່ຽວຂ້າພະເຈົ້າ ວ່າຊັ້ນຊະ. ແຕ່ເພິ່ນກໍບອກແລ້ວວ່າຈັ່ງຊັ້ນ ຕຽມໂຕຈັ່ງຊັ້ນ. ແລະ ມື້ໃດເພິ່ນຊິເຮັດ ບໍ່ຮູ້ເຊັ່ນດຽວກັນນະທ່ານຜູ້ຊົມນະ. ແນ່ນອນເພິ່ນກໍຄົງບໍ່ບອກເຮົາດອກນະທ່ານຜູ້ຊົມ. ເພິ່ນພ້ອມຍາມໃດ ແລະ ອີ່ສັງຕ່າງໆ ກໍເພິ່ນຄືຊິນັ້ນແຫຼະພີ່ນ້ອງເອີຍ. ເພາະຫຍັງ? ເພາະວ່າຕອນນີ້ແກ້ໄຂບໍ່ຕົກແລ້ວ ເພາະວ່າດັ່ງທີ່ຮຽນໃຫ້ພວກທ່ານຊາບຫັ້ນແຫຼະວ່າ ການເຈລະຈາ ເຈລະຈາແລ້ວເຈລະຈາອີກ ທັງເປີດເຜີຍ ທັງລັບໆ ຢາກໃຫ້ ຫຼຸດພົ້ນອອກຈາກບັນຫາທີ່ຈະເກີດຂຶ້ນນີ້. ໄຟຟ້າກໍບໍ່ຢາກທຳລາຍ, ນ້ຳປະປາກໍບໍ່ຢາກທຳລາຍ, ທຸກຢ່າງບໍ່ຢາກທຳລາຍ, ບໍ່ນ້ຳມັນກໍບໍ່ຢາກທຳລາຍ, ໂຮງກັ່ນນ້ຳມັນກໍບໍ່ຢາກທຳລາຍ, ແລ້ວກໍບາດນີ້ໂຮງດູດນ້ຳມັນຈາກພື້ນດິນຂຶ້ນມານະ ກໍບໍ່ຢາກທຳລາຍ, ກໍຢາກປະໄວ້ໃຫ້ປະຊາຊົນອີຣານພໍໄດ້ໃຊ້ທີ່ໃດໄດ້. ບາດນີ້ພວກໂຈນກໍດູດກັນຂຶ້ນມາໄປລັກຂາຍ, ບາດນີ້ໄດ້ເງິນມາກໍແຈກໃຫ້ພວກໂຈນຍິງໃສ່ຫົວພີ່ນ້ອງອາຣັບດ້ວຍກັນ, ຍິງໃສ່ຫົວອາເມລິກັນບ່ອນນັ້ນບ່ອນນີ້, ໂລດສ້າງເລື່ອງແລ້ວບໍ່ແລ້ວຈັກເທື່ອ ວ່າຈັ່ງຊັ້ນ. ຄັນມັນຍາກຫຼາຍກໍກວາດລ້າງ ໃຫ້ມັນຮາບປານໜ້າກອງໄຊຄືຈົບນະ. ເອົາຈັ່ງຊັ້ນແຫຼະ, ຜູ້ຂ້າແທ້ກໍບໍ່ຮູ້ຈັກແນວຊິເວົ້າແນວໃດ, ເພາະຫຍັງ? ເພາະວ່າເຮັດແນວໃດ ເວົ້າດີກໍເວົ້າສຸດໆແລ້ວ. President Donald Trump ກໍເຈລະຈາດີກໍໝົດເທົ່ານີ້, ແປວ່າຄວາມອົດຂອງເຖົ້າ ແປວ່າໝົດເທົ່ານີ້ວ່າຊັ້ນຊະ, ເຖົ້າກໍພະຍາຍາມອົດ. ແຕ່ວ່າໃນຕອນທີ່ນີ້ກໍເລີຍວ່າ ທາງພິເສດພວກທ່ານຈະໄດ້ເບິ່ງຢູ່ທີ່ກ່ຽວກັບເລື່ອງ ເພິ່ນເອີ້ນວ່າພວກເຄື່ອງບິນແທງເກີນະ, ພວກແທງເກີ ພວກທີ່ເຕີມນ້ຳມັນນີ້ຂຶ້ນເທິງອາກາດວ່າມີຈັກ 10 ຈັກ 20 ຫຼືຈັກ 30 ລຳ ຫຼື 40 ຫຼື 50 ລຳ ບໍ່ຮູ້ຈັກ ຂຶ້ນຢູ່ເທິງອາກາດແລ້ວ. ຖ້າວ່າອັນນີ້ຂຶ້ນຫຼາຍເທົ່າໃດແມ່ນອັນນັ້ນເທົ່ານັ້ນແລ້ວແຫຼະພີ່ນ້ອງນະ, ວ່າກັນຈັ່ງຊັ້ນ ວ່າຈັ່ງຊັ້ນເສຍ. ແລ້ວແຕ່ວ່າທາງຝ່າຍປະເທດອິດສະຣາແອນເດ ອິດສະຣາແອນກໍບອກວ່າແນວໃດກໍຕາມ ໂຈນຕັ້ງແຕ່ລະກຸ່ມ ພວກທີ່ຈະມາຕໍ່ ມາແບບວ່າດຳເນີນຕໍ່ ທຳລາຍຕໍ່ ໂຈມຕີຕໍ່ ພວກນັ້ນຫັ້ນ ຈະເປັນກຸ່ມໃດກໍຢ່າ, ຈະມາທາງຮາມາສ ຫຼືຈະມາທາງເຮສໂບລາ, ທາງຝ່າຍອິດສະຣາແອນຈະຕ້ອງໄດ້ກວາດລ້າງ. ຕອນນີ້ທາງຝ່າຍເຮສໂບລາ ທາງປະເທດເລບານອນກຳລັງເຈາະຮູ ເພາະວ່າມັນເປັນຮູໃຕ້ດິນ ໃຕ້ດິນ ໃຕ້ດິນໄປ. ທາງຝ່າຍອິດສະຣາແອນກໍເຈາະຕັ້ງແຕ່ລະບ່ອນ ແຕ່ລະບ່ອນ ຈະລວດເຂົ້າໄປ ເອົາສານ ບໍ່ວ່າຕັ້ງແຕ່ສານເຄມີເຂົ້າໄປພ້ອມ. ນັ່ງຢູ່ກໍຕາຍ ນອນຢູ່ກໍຕາຍ ບໍ່ຕ້ອງວ່າຫຍັງກັນພີ່ນ້ອງ. ການຂ້າກັນ ເຮັດແນວໃດຄົນຊິຕາຍແລ້ວ ຟ້າວຫາແລ້ວເຮັດ ແບບດຽວກັນພີ່ນ້ອງເອີຍ. ອັນນີ້ນີ້ເຮົາກໍເສຍດາຍພີ່ນ້ອງ ເສຍດາຍຄົນເຮົາ ຄົນຈົບຄົນດີ ເຮົາກໍບໍ່ຢາກໃຫ້ໃຜໄປລົ້ມໄປຕາຍແບບນັ້ນນະນະ. ແຕ່ວ່າເຮັດແນວໃດ ເພິ່ນວາງແຜນການຂ້າກັນເດ້. ອັນນີ້ແຫຼະທ່ານຜູ້ຊົມ ເຮົາກໍບໍ່ຮູ້ວ່າໄປອິດສາຕາຮ້ອນປະເທດນັ້ນປະເທດນີ້ ແຕ່ວ່າຄັນວ່າຢູ່ກັນແບບມຸກໆມຸ້ຍໆ ຕັ້ງແຕ່ດັ່ງທີ່ຜ່ານມາ ມັນກໍບໍ່ເປັນແບບນີ້ນະນະ ພີ່ນ້ອງນະ. ອັນນີ້ນີ້ກໍແປວ່າຍາມໃດກໍຊິໄປກວາດລ້າງໃຫ້ອິດສະຣາແອນອອກຈາກແຜນທີ່ໃນໂລກນີ້ ບໍ່ໃຫ້ມີອິດສະຣາແອນອີກ. ບາດນີ້ນີ້ຊິໄປກວາດລ້າງເຂົາ ບໍ່ແມ່ນອິດສະຣາແອນບໍ່ມີມືເດ້ ອິດສະຣາແອນເຂົາເຈົ້າກໍມີມື. ບາດເຂົາເອົາຄືນ ບໍ່ທັນໄດ້ກວາດ ບໍ່ທັນໄດ້ລ້າງຊ້ຳ ເຂົາລ້າງຕົວເອງລຽບວຸດບາດນີ້ນະ. ນັ້ນແຫຼະພີ່ນ້ອງເອີຍ. ແລະບາດນີ້ນີ້ພວກເພິ່ນເຈາະຮູ ພວກທ່ານເຫັນບໍ່ ຂ່າວເຂົາເຈົ້າລົງ ເຂົາເຈົ້າເຈາະຮູນີ້ ຮູເພິ່ນໄປໃຕ້ດິນ ເພິ່ນໄປຊອກແຊັກເດ້ ບໍ່ຕ້ອງຊອກຕ້ອງແຊັກດອກ. ເຂົາເຈາະລົງໄປແລ້ວກໍກິ່ນຄວັນລົງໄປໃນຫັ້ນ ນັ່ງຢູ່ກໍຕາຍ ນອນຢູ່ກໍຕາຍ ກິນຫຍັງບໍ່ຮູ້ ເທົ່ານັ້ນແຫຼະພີ່ນ້ອງ ບໍ່ເຫຼືອພີ່ນ້ອງເອີຍ. ອັນຈັ່ງຊັ້ນນະ ເໝືອນກັບອັນເພິ່ນອັດຮູແປວໜູຫັ້ນແຫຼະພີ່ນ້ອງເອີຍ. ປ່ອຍສານອັນຫຍັງລົງໄປບໍ່ຮູ້ຈັກແຫຼະ ຕາມໃຈເພິ່ນອັນນັ້ນນະ ບໍ່ແມ່ນເລື່ອງເຮົາວ່າຊັ້ນຊະ. ແຕ່ເຮົານີ້ໜ້າສົງສານ ແຕ່ວ່າຄົນມາຢູ່ໃນຮ່ວມມະນຸດໂລກດຽວກັນແລ້ວ ແຕ່ວ່າບັດຕາຍພັດຕາຍໂງ່ຕາຍຈ້ານີ້ ໂອ້ຍ ຂ້າພະເຈົ້າບໍ່ຮູ້ແນວຊິເວົ້ານະ ທ່ານຜູ້ຊົມນະ. ບາດນີ້ມາຕໍ່ລົງໃສ່ທາງພາກພື້ນເອເຊຍບ້ານເຮົາເນາະ ທ່ານຜູ້ຊົມເນາະ. ທາງອາເມລິກາ ທະວີບອາເມລິກາກາງ ຕໍ່ໄປທາງອາເມລິກາໃຕ້ ທາງຝ່າຍປະເທດເປຣູນະ ທ່ານຜູ້ຊົມນະ ເພິ່ນກໍໄດ້ປະທານາທິບໍດີຄົນໃໝ່ນະ ທ່ານຜູ້ຊົມ. ແລ້ວກໍອາດຈະມີການພັດທະນາກ່ຽວກັບເລື່ອງປະຊາທິປະໄຕໃຫ້ມັນເຂັ້ມແຂງຂຶ້ນ ທາງປະເທດເປຣູ ເພິ່ນຈະບໍ່ອະນຸຍາດໃຫ້ປະເທດຈີນໄປຫຼອກໃຊ້ ໝູນໃຊ້ ຍົວະໃຊ້ເໝືອນດັ່ງທີ່ຜ່ານມາ ວ່າແບບນັ້ນເດ້. ຜູ້ຍິງຄົນນີ້ເດ້ ພີ່ນ້ອງ ທີ່ເພິ່ນໄດ້ເປັນປະທານາທິບໍດີຄົນໃໝ່ ຊະນະເລືອກຕັ້ງຊະນະເລີດຢູ່ໃນປະເທດເປຣູນະ ທ່ານຜູ້ຊົມນະ. ອັນນີ້ຄືທາງທະວີບອາເມລິກາໃຕ້ເດີພີ່ນ້ອງເດີ ແລ້ວກໍຫຼາຍປະເທດ. ສ່ວນປະເທດເວເນຊູເອລາແດ່ ເລື່ອງບັນດາປະເທດນີ້ແຫຼະພີ່ນ້ອງ ມີນິກາຣາກົວແດ່ ແລ້ວກໍມີທາງອາເມລິກາກາງ. ອັນນີ້ນີ້ພວກເພິ່ນຍັງດຳເນີນຕໍ່ກ່ຽວກັບເລື່ອງປາບປາມຢາເສບຕິດນະທ່ານຜູ້ຊົມ. ແລ້ວບາດນີ້ນີ້ ສະເພາະທາງປະເທດຄິວບາ ທີ່ຍັງເປັນຄອມມູນິດນີ້ ເພິ່ນກໍພະຍາຍາມເວົ້າເລື້ອຍໆ ຢາກຫາທາງອອກໃຫ້ພວກເພິ່ນແນວມັນຈົບມັນງາມແຫຼະ ແຕ່ວ່າທາງຄິວບາຈະຍອມຮັບຫຼືບໍ່ ຫຼືວ່າຊິມັກແບບຮ້າຍໆ ພວກເຮົາກໍບໍ່ຮູ້. ອັນນີ້ແມ່ນເພິ່ນເປັນຜູ້ຕັດສິນໃຈເອງ ບໍ່ແມ່ນພວກເຮົາເນາະ ທ່ານຜູ້ຊົມເນາະ. ແຕ່ເຖິງຢ່າງໃດກໍຕາມ ແຕ່ວ່າທີມງານຂອງລັດຖະມົນຕີກະຊວງການຕ່າງປະເທດຂອງສະຫະລັດອາເມລິການີ້ ພະຍາຍາມເວົ້າເລື່ອງດີ ແບບວ່າໃຊ້ໄມ້ອ້ອນຊະກ່ອນ ຢາກໃຫ້ລົງລອຍກັນດ້ວຍຄວາມດີ ມີການປະນີປະນອມກັນແບບຜ່ອນຜັນເຊິ່ງກັນແລະກັນນະນະ. ຖ້າວ່າລົງໄດ້ແບບງາມໆ ກໍອາດຈະດີກວ່າລົງໄດ້ແບບຕົກມ້າ ຄໍຫັກຕາຍແບບນີ້ ເພິ່ນກໍບໍ່ຢາກໃຫ້ເປັນຈັ່ງຊັ້ນຊະ. ແຕ່ວ່າອັນນີ້ນີ້ ເພິ່ນຈະຍອມບໍ່ ພວກເຮົາບໍ່ຮູ້ນະທ່ານຜູ້ຊົມ. ບາດນີ້ນີ້ລົງໄປທາງພາກພື້ນເອເຊຍນະທ່ານຜູ້ຊົມ, ພາກພື້ນເອເຊຍເຮົານີ້ ບາດນີ້ນີ້ມາເວົ້າເລື່ອງຂອງປະເທດລາວຊະກ່ອນ. ປະເທດລາວນີ້ມີບັນຫານຳເຂົາເຈົ້າບໍ່? ໂອ້ ມີແທ້ນະທ່ານຜູ້ຊົມ. ບາງທີພວກທ່ານກໍຈະໄດ້ເຫັນວ່າ Attorney General ຂອງສະຫະລັດອາເມລິການີ້ນະ ເພິ່ນໄດ້ເຄີຍເວົ້າເລື້ອຍໆ ເພາະວ່າປະເທດລາວນີ້ເປັນສູນກາງຂອງສະແກມເມີ. ປະເທດກຳປູເຈຍເຂົາເຈົ້າປາບ ແລ່ນເຂົ້າມາລີ້ຢູ່ລາວ, ທາງພະມ້າເຂົາເຈົ້າປາບ ແລ່ນເຂົ້າມາລີ້ຢູ່ໃນລາວ. ແລະເຮັດທຳທ່າຜູ້ສະຫຼາດສ່ອງໃສ ໂຕເອງນີ້ບໍ່ຮູ້ ແຕ່ທີ່ຈິງແລ້ວອາເມລິກັນຮູ້ເບິດ ພີ່ນ້ອງນະ ຮູ້ໝົດ. ຫຼີກໄດ້ບໍ່? ບໍ່ໄດ້ດອກນະ ບໍ່ໄດ້. ແຕ່ວ່າມັນຈະເປັນແນວໃດ ຂ້າພະເຈົ້າບໍ່ຂໍກ່າວໄປກ່ອນ, ມັນບໍ່ແມ່ນເລື່ອງດີ. ເວລານັ້ນ ຮອດມື້ນັ້ນ ພວກທ່ານຈຶ່ງຈະໄດ້ເຫັນ ມັນຈະງາມກວ່າເນາະທ່ານຜູ້ຊົມເນາະ. ແຕ່ວ່າອາເມລິກັນເຂົາເຈົ້າຊິລາມືບໍ່ ວາງມືບໍ່? ບໍ່ມີທາງ ບໍ່ມີທາງເດັດຂາດ. ສະແກມເມີຢູ່ທີ່ໃດ ບໍ່ມີການວ່າວາງ ລາມື ວາງມືບໍ່ນະ. ແມ້ກະທັ່ງວ່າເພິ່ນຊິເອົາໄປເຊື່ອງກັນໄວ້ຢູ່ທີ່ໃດ ເຊື່ອງບໍ່ໄດ້. ເພາະຫຍັງ? ເພາະວ່າພວກສະແກມເມີ ພວກເຫຼົ່ານີ້ນີ້ ເຂົາເຈົ້າມາຕົວະຍົວະ ມາຫຼອກລວງ ຫຼອກລວງຢູ່ໃສລະ? ເຂົາໄປຫຼອກລວງຢູ່ອາຟຣິກາວະ ອາຟຣິກາບໍ່ມີເງິນໃຫ້ເຂົາຫຼອກເດ້. ພວກສະແກມເມີຢູ່ປະເທດລາວມາຫຼອກຢູ່ໃສ? ມາຫຼອກແຜ່ນດິນອາເມລິກາພີ້. ຜົນກະທົບແມ່ນແຜ່ນດິນອາເມລິກາພີ້, ຄົນອາເມລິກັນພີ້, ຄົນຢູໂຣບ, ຄົນມີເງິນມີຜົນກະທົບ. ແລະຄິດວ່າອາເມລິການີ້ເຂົາເຈົ້າຊິຍອມຊະວະ? ເຂົາໄປຕັ້ງຄ້າຍຢູ່ປະເທດລາວຫັ້ນ ໃຊ້ອິນເຕີເນັດວົງຈອນອີ່ສັງຕ່າງໆ ໂອ້ ມີການຫຼີກລ່ຽງແບບນັ້ນແບບນີ້ ພາກັນໄປເຊື່ອງ ຊຸກເຊື່ອງເຂົາເຈົ້າໄວ້ ແລ້ວມາຫຼອກເງິນຢູ່ໃນອາເມລິກັນນີ້. ອາເມລິກັນເຂົາຮູ້ ໃຫ້ຈົບແຕ່ລະຢ່າງ ແຕ່ລະອັນ ແຕ່ລະອັນ ແຕ່ລະອັນໄປເສຍກ່ອນ ແລ້ວພວກເຮົາຈຶ່ງຊິເຫັນພ້ອມໆກັນ. ເຈົ້າຊິເຊື່ອງໄວ້ ເຈົ້າຊິ ໂອ້ຍ ທຳທ່າວ່າຂ້ອຍນີ້ ຜູ້ໃດແຈ້ງການມາແລ້ວເດີ ຜູ້ໃດເຫັນສະແກມເມີຢູ່ບ່ອນໃດນະ ລັດຖະບານຊິໄປຈັດການ. ໂອ້ຍ ອາເມລິກັນເຂົາບໍ່ໃຫ້ເວົ້າແບບນັ້ນດອກ. ຄັນເຈົ້າຢາກຈັບ ເຈົ້າຈັບໂລດ, ເຈົ້າຢາກເຮັດ ເຮັດໂລດ, ບໍ່ຕ້ອງອອກມາອ້າງວ່າໂຕເອງເປັນຜູ້ປາບສະແກມເມີ. ເຂົາບໍ່ເຊື່ອ, ເຂົາເບິ່ງຢູ່ທີ່ພາກປະຕິບັດ, ເຂົາບໍ່ໄດ້ຟັງທີ່ຄຳເວົ້າຂອງພາກລັດສະເໜີມາ. ຄວາມເວົ້ານີ້ໃຜເວົ້າແນວໃດກໍໄດ້, ແຕ່ພາກປະຕິບັດບໍ່ເໝືອນກັນນະ. ອັນນີ້ເວົ້າກັນຈັ່ງຊັ້ນ. ແລະພວກສະແກມເມີເຂົາເຈົ້າມາໂກງໃຜ? ໂກງແຜ່ນດິນອາເມລິກັນນີ້. ຄົນອາເມລິກັນໂກງໃນແຜ່ນດິນອາເມລິກັນ, ແຕ່ຢູ່ໃສ? ຢູ່ໃນລາວ. ນັ້ນແຫຼະ ບໍ່ດົນ ພີ່ນ້ອງ, ບໍ່ດົນນະ. ໃຫ້ເພິ່ນແລ້ວວຽກໃຫຍ່ໆກ່ອນ, ບໍ່ດົນ ພີ່ນ້ອງອະ. ແລະບັນຫາຂອງສະແກມເມີນີ້ ມັນມີມາໄດ້ດົນເຕີບແລ້ວໃດ໋. ມານີ້ນີ້ ເພິ່ນນຳກ່ຽວກັບເລື່ອງພວກຟຣອດ, ຟຣອດແປວ່າພວກຕົ້ມຕຸນ, ພວກສໍ້ໂກງ, ພວກສໍ້ງົບຂອງລັດຖະບານວ່າເຮັດແນວນັ້ນເຮັດແນວນີ້, ແຕ່ທີ່ຈິງມັນເອົາເງິນໄປແບ່ງກັນກິນນະນະ. ມັນໄປທາງໃດທາງໃດ. ເພິ່ນລວມແຕ່ລະຢ່າງ ແຕ່ລະຢ່າງ ແຕ່ລະຢ່າງ, ຕອນນີ້ກຳລັງຖອນຮາກຖອນໂຄນມັນ ທ່ານຜູ້ຊົມ. ແລະຊ້ຳບໍ່ພໍອີກ ພວກອັນເພິ່ນເອີ້ນວ່າສະຫຼາດສ່ອງໃສ ໄປໂຮມກັນໄວ້ຢູ່ໃນຫັ້ນ. ພວກທ່ານເຫັນຢູ່ຕິ ກ່ຽວກັບເລື່ອງເພິ່ນອັນເຈົ້າເຫວີຍຢູ່ອັນຄິງໂຣແມນ. ຕອນນີ້ນີ້ເພິ່ນວາງແຜນການຟອກເງິນແນວນັ້ນແນວນີ້ ອີ່ສັງຕ່າງໆ. ຮູ້ບໍ່? ອາເມລິກັນເພິ່ນຮູ້ບໍ່? ຮູ້. ໂອ້ຍ ປານວ່າເພິ່ນຊິບໍ່ຮູ້. ໃຫ້ເພິ່ນແລ້ວວຽກອັນໂຕໃຫຍ່ນີ້ຊະກ່ອນ, ຈັກໜ້ອຍເພິ່ນຊິລົງ ພີ່ນ້ອງເອີຍ. ເພິ່ນບໍ່ໄດ້ປະດອກ, ເພິ່ນບໍ່ໄດ້ຖິ້ມດອກເດີ, ວ່າກັນຈັ່ງຊັ້ນ. ມັນຢູ່ໃສຢູ່ໃນໂລກນີ້ນະ, ເພິ່ນຈະນຳເອົາ. ເພິ່ນເວົ້າຢູ່ເດ້. ແລະຂ້າພະເຈົ້າກໍຍັງເອົາໄວ້ຢູ່ໃນ thelaotimes.com ເວັບໄຊຂອງຂ້າພະເຈົ້າຫັ້ນເດ້, ໄປອ່ານເບິ່ງແມ້ຄຳເວົ້າຂອງເພິ່ນນະ. ແລະເພິ່ນອອກມາເວົ້າເລື້ອຍໆ, ມັນຈະຢູ່ໃສກໍຢ່າໃນໂລກນີ້ນະ, ຊິປາບໃຫ້ລຽບ ເພິ່ນວ່າ. ດັ່ງນັ້ນແຫຼະ ກໍຈັກຊິວ່າແນວໃດເດ້, ຂ້າພະເຈົ້າກໍໄດ້. ເພິ່ນເວົ້າເດ້, ບໍ່ແມ່ນຂ້າພະເຈົ້າເວົ້າ. ຈັ່ງຊັ້ນລະທ່ານຜູ້ຊົມ, ລໍຖ້າເວລານັ້ນມາເຖິງເນາະ ພີ່ນ້ອງເນາະ ວ່າກັນຈັ່ງຊັ້ນ. ເລື່ອງດີກໍສຸດແລ້ວຕັ້ງແຕ່ພວກເພິ່ນ ເລື່ອງບໍ່ດີກໍສຸດແລ້ວແຕ່ພວກເພິ່ນ ມັກແນວໃດກໍເອົາແນວນັ້ນລະພີ່ນ້ອງ. ຜູ້ມັກກິນປົ່ນກໍກິນປົ່ນ ຜູ້ມັກກິນລາບກິນລາບ ຜູ້ມັກກິນຊຸບໜໍ່ໄມ້ກໍແກງໜໍ່ໄມ້ກໍຕາມໃຈ ມັກແນວໃດເອົາແນວນັ້ນ. ແຕ່ວ່າຫຼີກລ່ຽງໄດ້ບໍ່? ຄັ້ງນີ້ນີ້ອາເມລິກັນເພິ່ນບໍ່ໃຫ້ຫຼີກ ເພິ່ນບໍ່ໃຫ້ລ່ຽງດອກ ເພິ່ນຮູ້ກ່ອນແລ້ວນະ. ບໍ່ຄືຕັ້ງແຕ່ກ່ອນ ໄປເວົ້າຈັ່ງຊັ້ນລະຊິໃຫ້ເພິ່ນເຊື່ອ no way ລ້ວນແລ້ວແຕ່ພາກປະຕິບັດທັງນັ້ນນະທ່ານຜູ້ຊົມ. ແລະຕໍ່ມາທ່ານຜູ້ຊົມ ມາບາດນີ້ນີ້ກໍມາເວົ້າເລື່ອງຂອງປະເທດລາວ. ທາງຂ້າພະເຈົ້າກໍໄດ້ເຫັນກ່ຽວກັບເລື່ອງພວກພະນັກງານຂອງອັດຕະປືເນາະ ພີ່ນ້ອງເນາະ ພວກອີ່ສັງຕ່າງໆ ເພິ່ນມີການຈັບພວກສໍ້ລາດບັງຫຼວງ. ອັນນີ້ນີ້ຂ້າພະເຈົ້າຂໍເອົາຂຶ້ນຈັ່ງຊີ້ກ່ອນເດີພີ່ນ້ອງເດີ. ອັນນີ້ນີ້ກໍພຸ້ນລະ ເພິ່ນ ທາງພີ່ນ້ອງລາວໃນເພິ່ນລົງວ່າຈັ່ງຊັ້ນຊະ. ຂ້າພະເຈົ້າກໍເລີຍຖ່າຍ snapshot ເອົາມາປັນໃຫ້ພີ່ນ້ອງພວກທີ່ເພິ່ນບໍ່ໄດ້ໃຊ້ Facebook ເພິ່ນບໍ່ໄດ້ໃຊ້ທາງອື່ນນະ ອອກທາງທີວີ ເພື່ອໃຫ້ພີ່ນ້ອງລາວເຮົາໄດ້ເຫັນວ່າຊັ້ນຊະ. ແລະໃນຕອນທີ່ນີ້ນີ້ ທາງພີ່ນ້ອງລາວໃນເຮົາກໍໄດ້ເຫັນແລ້ວວ່າມີການຈັບກຸມກໍຫຼາຍປີເຕີບພີ່ນ້ອງເອີຍ. ແຕ່ວ່າອັນນີ້ນີ້ຄືສ່ວນໜຶ່ງນ້ອຍໆ ພີ່ນ້ອງເອີຍ ສ່ວນໜຶ່ງນ້ອຍໆ ເພິ່ນເອີ້ນວ່າປາສ້ອຍປາຊິວວ່າຊັ້ນຊະ. ຍັງສ່ວນໃຫຍ່ໆລະດັບຊາດນີ້ຍັງຄືເກົ່າ. ອັນນີ້ສະເພາະແຂວງອັດຕະປືເດ້. ແລ້ວບາດນີ້ນີ້ຫຼາຍແຂວງທົ່ວທັງປະເທດນີ້ຊິຫຼາຍສ່ຳໃດພີ່ນ້ອງ? ໂອ້ ເຕັມກັນອະຍະແຫຼະພີ່ນ້ອງເອີຍ. ອັນນີ້ນີ້ຄືພີ່ນ້ອງໄດ້ເຫັນຄືການທີ່ພວກ ເພິ່ນເອີ້ນວ່າທາງສໍ້ລາດບັງຫຼວງ ແລ້ວກໍສໍ້ຫຼວງບັງລາດນຳອີກໃດ໋. ບໍ່ແມ່ນວ່າສໍ້ລາດຢ່າງດຽວເດ້ ສໍ້ເງິນຫຼວງບັງລາດ ບາດນີ້ແບບດຽວກັນ ແຕ່ວ່າກິນເງິນທັງສອງຟາກ ທັງສອງຝ່າຍ ວ່າຈັ່ງຊັ້ນຊະ ທັງຄໍຣັບຊັນນັ້ນແຫຼະ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ ຖ້າຫາກວ່າຄັນປະເທດລາວຢາກຈະປາບຈິງໆຈັງໆ ຕ້ອງປາບທົ່ວທັງປະເທດ ແລະກໍຕ້ອງປາບຕັ້ງແຕ່ເຮືອນເດ້ ລົງຮອດພຸ້ນແຫຼະ ລົງໄປມາຫາຄືຫາແປ ລົງໄປຫາພື້ນເຮືອນໄປພຸ້ນລະ ໄປຫາຕົງຫາຂາງ ລົງຮອດພື້ນດິນພຸ້ນແຫຼະ ມັນຈັ່ງຊິໄດ້. ອັນນີ້ຊິໄປປາບຕັ້ງແຕ່ອັນນີ້ນີ້ລະ ຊິເຮັດແນວໃດວ່າຊັ້ນ? ແຂວງອື່ນເດ້ຊັ້ນນະ ທາງຊຽງຂວາງເດ້ຊັ້ນນະ ຊຳເໜືອເດ້ຊັ້ນນະ ວຽງຈັນເດ້ຊັ້ນນະ ຫຼວງພະບາງເດ້ຊັ້ນນະ ບ່ອນກິນບ່ອນອື່ນນີ້ ຊິພາກັນບໍ່ປາບບໍ່ຊັ້ນ? ອັນນີ້ກໍອີງຕາມເພິ່ນແຫຼະເນາະ ພີ່ນ້ອງເນາະ. ເພາະວ່າເອົາໄປເອົາມາຈັກໜ້ອຍເພິ່ນກໍຜິດກັນແລ້ວບາດນີ້. ເຈົ້າລະຊິໄປປາບແຕ່ແຂວງອັດຕະປືຫັ້ນບໍ່? ປາບແຕ່ພີ່ແຕ່ນ້ອງຂ້ອຍບໍ່? ແລ້ວພວກອື່ນຄືບໍ່ເຫັນປາບ? ເອົາລະໄດ໋ບາດນີ້ ຜິດກັນນະ. ບໍ່ດົນ ບໍ່ດົນພີ່ນ້ອງ ບໍ່ດົນຜິດກັນລະ. ມີມືແຕ່ເຈົ້າບໍ່? ເອົາລະໄດ໋ບາດນີ້. ນັ້ນແຫຼະພີ່ນ້ອງ ໂຈນກັບໂຈນຢູ່ຄອກດຽວກັນຍາກເດ້ພີ່ນ້ອງ ເຊື່ອຂ້າພະເຈົ້າໂລດ. ຢູ່ຄອກດຽວກັນຍາກພີ່ນ້ອງ. ທ່ານກໍຮູ້ຢູ່ແລ້ວວ່າເສືອກັບເສືອຢູ່ຄອກດຽວກັນບໍ່ໄດ້ ກໍທ່ານກໍຮູ້ຢູ່. ອັນນີ້ນີ້ຊິເຮັດຕັ້ງແຕ່ກຸ່ມໃຜກຸ່ມມັນ ຖືກປາສ້ອຍປາຊິວ ບັດໂຕໃຫຍ່ໆຫັ້ນພາກັນບໍ່ເຮັດ ພາກັນ ໂອ້ຍ ຈັບບໍ່ໄດ້ເດ້ເນາະພີ່ນ້ອງ ໂຕໃຫຍ່ ບໍ່ມີແຫມີມອງໄປເອົາມັນເດ້ ມັນໂຕໃຫຍ່ເດ້. ອັນນີ້ບໍ່ວ່າແລ້ວ ປາສ້ອຍປາຊິວຕິດຫາງແຫ ຂັ້ນລະດັບແຂວງອັນນີ້ນະ. ນັ້ນລະທ່ານຜູ້ຊົມ ເພາະຫຍັງ? ເພາະວ່າມັນມີຫຼາຍຢ່າງພີ່ນ້ອງ ພວກທີ່ໄປສໍ້ໄປໂກງຕັ້ງແຕ່ສະໄໝພຸ້ນນະພີ່ນ້ອງເອີຍ ຕັ້ງແຕ່ສະໄໝທີ່ຂ້າພະເຈົ້າເຄີຍໄປຍອດເຊຂະໝານພີ່ນ້ອງ ໄປຍອດເຊຂະໝານ ແຕ່ຕອນນັ້ນນີ້ພວກບໍ່ຄຳແຖວພູໄກ່ໂອກຍັງ ເຂົາບໍ່ທັນໄດ້ແຕະຕ້ອງເດ້ພີ່ນ້ອງ ແຖວວັງຕັດນີ້ຍັງພີ່ນ້ອງເອີຍ. ຂ້າພະເຈົ້າໄປພຸ້ນພີ່ນ້ອງ ຍັງອີກ 2 ກິໂລເຖິງຊາຍແດນຫວຽດນາມ ແລ້ວກໍອີກ 6 ກິໂລເຖິງຊາຍແດນຂະເໝນ ໄປທີ່ເຂົາເຈົ້າສ້າງດ່ານສຸລະກາກອນຕອນນີ້ ເລີຍພູ 900 ໄປນະພີ່ນ້ອງ ຍອດເຊຂະໝານ ຂ້າພະເຈົ້າເຄີຍໄປພີ່ນ້ອງເອີຍ. ແລະຂ້າພະເຈົ້າກໍຍັງໄດ້ເຫັນພີ່ນ້ອງ ເຫັນທີ່ພວກຫວຽດນາມເຂົາເຈົ້າມາຂົນໄມ້ນະ ຂົນຕັ້ງແຕ່ຫົວແລງຈົນຮອດຕອນເຊົ້າ. ລົດຂອງພວກຂ້າພະເຈົ້ານີ້ອອກມາບໍ່ໄດ້ ຂວາງບໍ່ໄດ້ ເພາະມັນບໍ່ມີບ່ອນຫຼີກພີ່ນ້ອງເອີຍ. ຕອນກາງຄືນນີ້ພິລຶກພີ່ນ້ອງ ເຂົາຂົນໄປຈົນໝົດພີ່ນ້ອງເອີຍ. ຕໍ່ມາອີກ ບາດນີ້ເຂົາເຈົ້າກໍເອົາໃຫ້ໄປ ອັນນ່າ ເອົາໄມ້ເອົາຕອກຈົນໝົດ ແລ້ວກໍມາເອົາອັນນັ້ນພີ່ນ້ອງເອີຍ ມາເອົາອັນຫີນ ມາເອົາພອຍວ່າຊັ້ນຊະ. ແລະພີ່ນ້ອງກໍໄດ້ເຫັນເລື່ອງຄະດີຂອງທີ່ສ້າງສະໜາມບິນອັດຕະປືແລ້ວບໍ່ມີໃຜໄປລົງ ບໍ່ມີນັກທ່ອງທ່ຽວ ບໍ່ມີອີ່ຫຍັງໄປລົງ ສ້າງໄວ້ເພື່ອຫຍັງຫັ້ນນະ ພວກທ່ານກໍອາດຈະເຫັນ. ແລ້ວຕໍ່ມາອີກ ບາດນີ້ຈົນວ່າພີ້ລະພີ່ນ້ອງ ມາບໍ່ຄຳວັງຕັດພີ້ ບໍ່ຄຳຂອງພູໄກ່ໂອກພີ້ນະ ໜອງພູໄກ່ໂອກພີ້. ແລ້ວບາດນີ້ນີ້ ຕັ້ງແຕ່ລະອັນ ແຕ່ລະຢ່າງ ແຕ່ລະຢ່າງ ພາກັນກິນພີ່ນ້ອງເອີຍ. ເພິ່ນບອກວ່າ ອັດຕະປືຂາຍຄຳແລກໄກ່ເດ້ພີ່ນ້ອງເອີຍ. ເພິ່ນກໍກິນແຫຼະພີ່ນ້ອງ ກິນແຊບກິນຫວານ ກິນມາ 50 ປີແລ້ວເດ້. ກິນແຊບກິນນົວແລ້ວບໍ? ເພາະວ່າທາງພາກລັດເພິ່ນກໍກິນນຳກັນນັ້ນແຫຼະ ແຕ່ວ່າຕອນນີ້ຫັ້ນຕິດລ້າງແຫ ມີແຕ່ປາສ້ອຍ ປາຊິວນະ ປາບຶກ ປາຊວຍ ໂອ້ຍ ບໍ່ຕິດລ້າງແຫໄດ້ດອກ ອັນນັ້ນນະ ມັນໂຕໃຫຍ່ນະພີ່ນ້ອງນະ. ແຫພັດແຫນ້ອຍ ກໍເລີຍບໍ່ເຂົ້າຫົວມັນຕິບໍ ກໍເລີຍວ່າຕິມີປາສ້ອຍປາຊິວຕິດຫ້າງແຫເນາະພີ່ນ້ອງເນາະ. ພວກກິນບ້ານກິນເມືອງ ກິນຊັບພະຍາກອນຂອງຊາດພີ່ນ້ອງເອີຍ ຈັກຊິວ່າແນວໃດແຫຼະ. ກະພີ່ນ້ອງກໍໄດ້ເຫັນຮ່ວມກັນ ທ່ານຜູ້ຊົມທີ່ເຄົາລົບ ມັນຂຶ້ນກັບລະບອບເດ້ ລະບອບອັນນີ້ນີ້ພະຍາຍາມແຍ່ງກັນກິນ ແຍ່ງກັນກິນ ລັກກັນກິນ. ບາດນີ້ນີ້ ຜູ້ໃດບໍ່ໄດ້ກິນນີ້ ເຮັດແນວໃດລະບາດນີ້? ຟ້ອງກັນ ພາກັນແບບວ່າ ອັນນ່າ ເຂ່ຍກັນອອກແລ້ວພີ່ນ້ອງເອີຍ. ອັນນີ້ລະເຂົາເອີ້ນວ່າລະບອບອັນນີ້ນີ້ ມັນເປັນແບບນີ້. ຖ້າມັນເປັນແບບນີ້ແລ້ວ ທ່ານຜູ້ຊົມທີ່ເຄົາລົບ ຈະພາກັນສ້າງສາພັດທະນາປະເທດໄດ້ບໍ່? ມັນບໍ່ໄດ້. ອັນນີ້ນີ້ມັນເປັນໄປຫຼິ້ນລະຄອນສາກອັນນັ້ນສາກອັນນີ້ມາອ້າງໃຫ້ຄົນເບິ່ງ ມັນເຮັດບໍ່ໄດ້ ເພາະມັນໄປຄາຢູ່ທີ່ລະບອບ. ລະບອບອັນນີ້ຄັນມີຜູ້ໃດໃຫຍ່ກວ່າກົດໝາຍແລ້ວ ແມ່ນໃຊ້ການບໍ່ໄດ້ໂລດພີ່ນ້ອງເອີຍ. ຜູ້ທີ່ໃຫຍ່ກວ່າກົດໝາຍນັ້ນແຫຼະ ເປັນຜູ້ນຳໃຊ້ກົດໝາຍເຫຼົ່ານັ້ນກິນບ້ານກິນເມືອງ ທ່ານຜູ້ຊົມ. ເພາະວ່າຜູ້ໃຫຍ່ກິນນີ້ກິນນຽບນຽນເດ້ ກິນນຽບກິນນຽນ ກິນແຊບກິນນົວເດ້ ພວກນັ້ນນະ. ແລະຄັນພວກຜູ້ນ້ອຍກິນນີ້ ສ່ວນຫຼາຍມັນຢາກຄາຄໍເດ້ພີ່ນ້ອງ ມັນຄາຢູ່ຄໍນີ້ ກືນບໍ່ລົງເດ້ຜູ້ນ້ອຍນະ. ບາງເທື່ອມັນກໍຄາແບບນີ້ແຫຼະ. ແຕ່ຜູ້ໃຫຍ່ນີ້ ໂອ້ ກິນແຊບກິນນົວແທ້ ໂອ້ ເພາະເພິ່ນມີອຳນາດເດ້ ຢູ່ເໜືອກົດໝາຍ. ກົດໝາຍມັນຢູ່ປາຍລີ້ນຂອງພວກຄະນະແກນນຳຂອງພາກລັດ ແມ່ນເຂົາເຈົ້າແມ່ນຢູ່ເໜືອກົດໝາຍພວກນີ້. ດັ່ງນັ້ນລະທ່ານຜູ້ຊົມ ທີ່ຈະສ້າງສາພັດທະນາເງິນພາສີຂອງປະຊາຊົນ ຂາຍຊັບພະຍາກອນຂອງແຜ່ນດິນກໍບໍ່ເຫຼືອ. ເພາະຫຍັງ? ເພາະວ່ານີ້ແຫຼະມັນຕົກເຮ່ຍເສຍຫາຍໄປໝົດ. ແລ້ວຊິເຮັດແນວໃດລະ? ແລ້ວຊິສ້າງແນວໃດໄດ້? ບອກວ່າປີ 2030 ປີ 2000 ປີ 3000 ປີ 5000 ຈະຈະເລີນ. ປີໃດມັນຊິຈະເລີນ? ມັນກິນຈົນໝົດ. ຢ່າໄປຕົວະນາ ມັນບໍ່ແມ່ນເດັກນ້ອຍພີ່ນ້ອງເອີຍ. ພວກເຮົາບໍ່ແມ່ນເດັກນ້ອຍ ປີນັ້ນປີນີ້ຊິຈະເລີນ ອົດເອົາເດີ ວ່າຊັ້ນ. ໂອ້ຍ ຝັນ ຝັນເອົາໂລດເດີພີ່ນ້ອງເດີ ບໍ່ມີທາງດອກ. ເພາະຫຍັງ? ເພາະວ່າເງິນມັນຕົກເຮ່ຍເສຍຫາຍໄປເບິດນະ. ແລະຊິເອົາຫຍັງໄປພາກັນໄປສ້າງສາ? ບໍ່ມີເງິນເລີຍ ຫ້ວຍ ແຍ່ລີ້ນແຄແລດຢູ່ຫັ້ນເດ້ ເຈົ້າຊິເອົາຫຍັງເຮັດ? ຢ່າງຊີ້ແຫຼະທ່ານຜູ້ຊົມ ລະບອບອັນນີ້ ລະບອບຜະເດັດການແຫ່ງ ສປປ ລາວ ນີ້ ເປັນລະບອບທີ່ເນົ່າເໝັນ ທີ່ເພິ່ນເອີ້ນວ່າລະບອບເນົ່າເໝັນ ອັນນັ້ນແຫຼະທ່ານຜູ້ຊົມ. ສັກດິນາກັບໂຕການພັກລັດຫັ້ນແຫຼະເປັນຫົວໂປ້ສັກດິນາ. ອາຍາຂຸນສົກກໍຢູ່ຫັ້ນ ທ່ານຜູ້ຊົມ ໃຊ້ອຳນາດເຖື່ອນໆ ກັບພັກລັດຫັ້ນເປັນຜູ້ສັ່ງຈັບສັ່ງຂ້າ ຜູ້ໃດອອກຄຳເຫັນ ຜູ້ໃດມີການຕຳໜິຕິຊົມ ຫຼື ສ່ອງແສງພັກລັດ ເອົາເຂົາໄປຂ້າຖິ້ມ ເອົາເຂົາໄປງົມຫອຍ ໃຫ້ເຂົາສາບສູນ ຫຼື ອີ່ສັງຕ່າງໆ ກໍລ້ວນແລ້ວແຕ່ຄົນພັກລັດນະ ກຸ່ມຄົນບໍ່ດີ. ມານີ້ພວກກຸ່ມຄົນດີ ເຂົາເຈົ້າໜີອອກນອກປະເທດມາແລ້ວ ມັນຢູ່ນຳບໍ່ໄດ້ເດ້. ໄປຢູ່ນຳພວກອັນໂຈນ ເຮັດໃດມັນຊິຢູ່ໄດ້? ເຂົາເຈົ້າກໍໜີ. ດ້ວຍເຫດຜົນອັນນີ້ແຫຼະທ່ານຜູ້ຊົມ ປະເທດລາວເຮົາເຖິງພົບທາງຕັນ ບໍ່ມີທາງອອກ ບໍ່ມີທາງຈະແກ້ໄຂ ບໍ່ມີທາງທີ່ຈະໄປສ້າງສາພັດທະນາ ແປວ່າພົບທາງຕັນໂລດ. ແລ້ວມັນຄັນພົບທາງຕັນແລ້ວຊິເຮັດແນວໃດລະ? ມີວິທີດຽວທີ່ຂ້າພະເຈົ້າເວົ້າແລ້ວເວົ້າອີກ ການປ່ຽນລະບອບ. ເອົານະໂຍບາຍແບບຊົ່ວໆແບບນີ້ ແບບອັນຫຼິ້ນໝາໝູ່ແບບນີ້ນີ້ ບໍ່ເອົາ ເອົາມັນອອກເບິດ. ເອົາກົດໝາຍເປັນກົດໝາຍ ປະຊາຊົນເປັນໃຫຍ່ ອັນນັ້ນມັນຈັ່ງໄດ້. ອັນນີ້ນີ້ເອົາພັກລັດເປັນໃຫຍ່ ໂວ້ຍ ມັນຊິໄປໄດ້ບໍ່? ພັກລັດກໍສັ່ງມາແຫຼະ ມັນຕາຍປະຊາຊົນຕິ. ຕອນນີ້ເພິ່ນບອກວ່າດຽວນີ້ພັກລັດເຮົາຈັ່ງຊັ້ນຈັ່ງຊີ້ ທຸກຢ່າງໃຫ້ໝົດແລ້ວ ໃຫ້ຢູ່ໃສລະ? ເຫັນບໍ່? ເລີ່ມຕັ້ງແຕ່ບ່າວໝໍແຄນມາ ຕັ້ງແຕ່ລະຄົນ ແຕ່ລະຄົນອອກຄວາມເຫັນ ເລາະຍິງຖິ້ມແຖວແຄມຂອງຫັ້ນ ຈັກຮ້ອຍຈັກພັນຜ່ານມາແລ້ວ. ອັນນັ້ນບອກປະຊາທິປະໄຕ ປະເທດລາວຈະເລີນແລ້ວ ໃຫ້ໝົດແລ້ວ ອັນສິດທິ ຜີບ້າ. ຕັ້ງແຕ່ລະປີຕາຍບໍ່ຮູ້ຈັກວ່າເທົ່າໃດ ແລ້ວໄປລັກຂ້າເຂົາອີກແບບດຽວກັນອີກ. ໄປຮອດແລ້ວກໍຂ້າເຂົາເຈົ້າ ແລ້ວກໍຢຽບລົດຈັກຂອງເຂົາລົງແບບຂ້າງທາງຫັ້ນນະ ຕາຍແບບດຽວກັນ ຫຼາຍມະຫາຫຼາຍນີ້ພີ່ນ້ອງ. ເຂົາລັກຂ້າຖິ້ມນີ້ນະພີ່ນ້ອງເອີຍ. ແລະອັນນັ້ນນະ ເຮົາກໍຮູ້ ຕ່າງຊາດເຂົາຮູ້ບໍ່? ຮູ້. ເຂົາກໍມີຕາເນາະ ເຂົາເຈົ້າບໍ່ໄດ້ໂງ່ເດ້. ພວກທູດ ຕັ້ງແຕ່ລະທູດຢູ່ໃນວຽງຈັນກັນ ເຂົາເຈົ້າກໍເບິ່ງຢູ່ ແຕ່ວ່າມັນບໍ່ແມ່ນປະເທດຂອງເຂົາ ບໍ່ແມ່ນເລື່ອງຂອງເຂົາ ເຂົາກໍເວົ້າບໍ່ໄດ້. ແຕ່ເຂົາຮູ້ບໍ່? ຮູ້. ໂອ້ຍ ເຂົາກໍບໍ່ເຊື່ອວ່າຊິໂງ່ຊິຈ້າປານນັ້ນເນາະ ພີ່ນ້ອງເນາະ. ແຕ່ວ່າສະເພາະປະເທດລາວ ຄົນລາວຂອງພວກເຮົາຫັ້ນ ຕອນນີ້ແມ່ນພົບທາງຕັນແບບນີ້ແຫຼະທ່ານຜູ້ຊົມ. ເພາະຫຍັງ? ເພາະພັກລັດໃຫຍ່ກວ່າກົດໝາຍ. ກົດໝາຍອີ່ສັງ? ກົດໝາຍກໍຢູ່ປາຍລີ້ນທອງລຸນນັ້ນເດ້. ເຂົາເວົ້າແນວໃດແລ້ວກໍແລ້ວ ຊິໄປເຮັດຫຍັງໄດ້? ໃຜຊິໄປເວົ້າຫຍັງໄດ້? ນີ້ແຫຼະທ່ານຜູ້ຊົມ ມັນຍາກຢູ່ບ່ອນນີ້. ຄັນມັນຍາກບ່ອນນີ້ ພວກເຮົາຊິວ່າ ໂອ້ ຜູ້ນັ້ນກິນບ້ານກິນເມືອງ ຜູ້ນີ້ນີ້ບໍ່ຄຳ ອັນຈັ່ງຊັ້ນຈັ່ງຊີ້ ເຮົາບໍ່ສົມຄວນໄປຂາຍເທື່ອ ເຮົາຕ້ອງເຮັດຈັ່ງຊັ້ນຊີ້ ໄປຂັດເພິ່ນໄດ້ບໍ່? ຕາຍ ຜູ້ໃດໄປຂັດ? ຢ່າວ່າຕັ້ງແຕ່ພວກໜຸ່ມພວກນ້ອຍທ້ອນ ຂະໜາດແກນນຳພັກລັດນຳເຂົານະ ແມ່ນໃຜໄປຂັດນີ້ກໍຍັງຕາຍນະພີ່ນ້ອງ. ແລ້ວເຮົາຊິເອົາມາໄວ້ເຮັດຫຍັງ ລະບອບບ້າໆບໍໆແບບນີ້ ພີ່ນ້ອງເອີຍ? ຂ້ຽວຫາລະລົງພຸ້ນແຫຼະພີ່ນ້ອງ ດິ່ງລົງໝໍ້ນະຮົກພຸ້ນໜຶ່ງ ລົງໃນໝ້ອງອະເວຈີພຸ້ນຊະ ມາໃຫ້ມັນແລ້ວ. ອັນກົດໝາຍບ້າໆບໍໆແບບນີ້ນະ ຄົນແບບນີ້ ໃຊ້ສິດແບບນີ້ ມັນບໍ່ໄດ້ແລ້ວພີ່ນ້ອງເອີຍ. ນີ້ແຫຼະ ມັນເສຍເວລາ. ເວລາຫຍັງ? ເວລາສ້າງສາພັດທະນາ. ສົງສານປະຊາຊົນຄົນລາວ. ຕອນນີ້ພຸ້ນໄປເຮັດຫຍັງບາດນີ້? ກໍໄປຢູໂຣບ ມາອາເມລິກາ ໄປພຸ້ນແຫຼະ ໄປເອເຊຍ ໄປຍີ່ປຸ່ນ ໄປເກົາຫຼີ ຫາເງິນຫາທອງ ບໍ່ມີບ່ອນໃດແທ້ໆ ກໍໄປໄທ. ຊິເຮັດແນວໃດຊັ້ນພີ່ນ້ອງ? ທຸກເດ້ ຊິເຮັດແນວໃດ? ລະບອບພາທຸກ ກໍຈັ່ງເວົ້າ. ມາເພິ່ນ ໂອ້ຍ ວ່າຊັ້ນ ຢາກເຮັດສະຫຼາດສ່ອງໃສ ຢາກມາຫາເງິນຢູ່ອາເມລິກາ ຈັ່ງຊັ້ນຊີ້. ຕອນນີ້ເພິ່ນບໍ່ໃຫ້ມາຫັ້ນນະ ຢ່າມາຂໍຢູ່. ຕັ້ງແຕ່ກ່ອນ ແຕ່ກ່ອນລາວເຮົາມາໄດ້ບໍ່? ໄດ້. ແຕ່ຕອນທີຫຼັງເປັນຫຍັງບໍ່ໄດ້? ເອົ້າ ກໍເພາະວ່າພວກລາວຄອມມູນິດຂາຍສັນຊາດໄປໃຫ້ຈີນ. ຂາຍສັນຊາດ ພາສາລາວບໍ່ໄດ້ຈັກໂຕ ຄວາມລາວບໍ່ໄດ້ຈັກໂຕ ຄົນຈີນ. ຕອນນີ້ໄດ້ພາສະປອດລາວ ຂໍເຂົ້າອາເມລິກາ ເຂົາຮູ້ປັບ ເຂົາຮູ້ທັນທີ ແລ້ວເຂົາກໍຟ້າວບລັອກໂລດ ເພາະມັນບໍ່ແມ່ນລາວອະ. ແລະໃຜເຮັດລະ? ພັກລັດຂາຍ ຂາຍຊາດໃຫ້ແກ່ຊາວຕ່າງຊາດ. ອາເມລິກາເຂົາຟ້າວບລັອກໂລດ ແບບນັ້ນ ບໍ່ເອົາ. ຄັນຈັ່ງຊັ້ນລາວກໍບໍ່ຕ້ອງມາ. ຄັນບໍ່ຮູ້ຈັກມາແລ້ວບໍ່ຕ້ອງມາ. ຂີ້ຮ້າຍລະດັບນັ້ນນະພີ່ນ້ອງ. ຕອນນີ້ນີ້ເຂົາຈຶ່ງວ່າສານຕາແຫຼວຍັດໃສ່ໜ້າຜາກ. ເຫັນລະ ກໍຍ້ອນຫຍັງ? ກໍຍ້ອນແບບນີ້. ກໍໃຜລະດັບແກນນຳ ແຕ່ວ່າຂາຍສັນຊາດໃຫ້ແກ່ເຈັກຈີນຫີນຫໍ້ ຂາຍໃຫ້ແກ່ຫວຽດ. ມັນບໍ່ແມ່ນລາວອະ. ບາດນີ້ບັດລາວຢາກມາ ມາບໍ່ໄດ້. ນີ້ແຫຼະທ່ານຜູ້ຊົມ ກໍອອກຈາກໃຜ? ອອກຈາກເງື້ອມມືຂອງພັກລັດ ອອກຈາກໄອເດຍຂອງພັກລັດ. ຈະເລີນຄັກແມ່ນບໍ່ພີ່ນ້ອງບາດນີ້? ຢ່າງຊີ້ແຫຼະ ບັດເຂົາສານຕາແຫຼວຍັດໃສ່ໜ້າຜາກແລ້ວ ແລ້ວກໍວ່າເຂົາບໍ່ດີແລ້ວບາດ. ແລ້ວໂຕເອງລະເຮັດຫຍັງຊັ້ນ? ໄປເອົາມາໃຫ້ຫຍັງຊັ້ນຈີນ? ຄັນອ້າຍນ້ອງຂອງເຈົ້າກໍເລື່ອງຂອງເຈົ້ານະແມ່. ອັນນີ້ເຈົ້າໄປເອົາສັນຊາດໃຫ້ແກ່ເຂົາ ບໍ່ແມ່ນເຂົາໄດ້ຮອດນາມສະກຸນສີພັນດອນພຸ້ນບໍ່? ພາສະປອດເຂົາອະ ເຊັນເອົາໃຫ້ເຂົາ ໄດ້ເຂົາປຸບແລ້ວເຂົາກໍຍື່ນວີຊາມາອາເມລິກາໂລດ. ອາເມລິກາກໍຮູ້ປັບໂລດຫັ້ນແຫຼ້ວ. ຈັ່ງຊີ້ແຫຼະທ່ານຜູ້ຊົມ ມັນມີຫຼາຍຢ່າງນະທ່ານຜູ້ຊົມ. ອັນນີ້ເຮົາສົງສານພໍ່ແມ່ພີ່ນ້ອງປະຊາຊົນລາວ ເຖິງບອກວ່າຊອກຫາຊ່ອງທາງແກ້ໄຂເສຍເຖີດ ພີ່ນ້ອງລາວເຮົາເອີຍ. ຢ່າໃຫ້ພວກພັກລັດ ຄົນກຸ່ມນ້ອຍນີ້ ຍ່ຳຍີປະເທດລາວເຮົາໄປຫຼາຍກວ່ານີ້. ຢ່າໃຫ້ເຂົາຂາຍຊັບພະຍາກອນແຜ່ນດິນໄປຫຼາຍກວ່ານີ້. ຢ່າໃຫ້ຕ່າງຊາດມາເຕັມແຜ່ນດິນລາວຂອງພວກເຮົາແບບນີ້. ຕື່ນໄດ້ແລ້ວທ່ານພີ່ນ້ອງຊາວລາວຂອງພວກເຮົາທຸກຊົນຊາດຊົນເຜົ່າ 7 ລ້ານກວ່າຄົນນະ ຕຽມພ້ອມເຖີດນະພີ່ນ້ອງນະ. ຢ່າຊົ່ວໃຫ້ເຂົາໄປຍ່ຳຍີແບບນີ້, ຢ່າໃຫ້ເຂົາໃຊ້ອຳນາດເຖື່ອນໆແບບນີ້, ຢ່າໃຫ້ເຂົາເຈົ້າຂາຍໜ້າຂາຍຕາຄົນລາວຊາດລາວຂອງພວກເຮົາໄປຫຼາຍກວ່ານີ້ນະທ່ານຜູ້ຊົມນະ. ນີ້ນະກະເພາະແຜ່ນດິນລາວ, ຄົນລາວ, ເຊື້ອຊາດລາວ, ຄົນລາວເໝືອນທ່ານເອງເປັນຜູ້ສົມຄວນທີ່ຮັກສາໄວ້. ບໍ່ແມ່ນຊາວຕ່າງຊາດ, ບໍ່ແມ່ນອາເມລິກັນ, ບໍ່ແມ່ນຈີນ, ບໍ່ແມ່ນຫວຽດ. ຄົນລາວຄືທ່ານເອງນັ້ນສົມຄວນທີ່ຈະຮັກສາໄວ້ນະ. ຂໍຝາກເທົ່ານັ້ນລະທ່ານຜູ້ຊົມທີ່ເຄົາລົບ. ພົບກັນໃໝ່ໃນເສົາໜ້າເດີພີ່ນ້ອງເດີ. ຫຼັງຈາກນີ້ໄປເບິ່ງ ຂ້າພະເຈົ້າກໍຈະມີລາຍການກ່ຽວກັບເລື່ອງຂອງທາງເຊເນເຕີ ມີການ ເຊເນເຕີຈາກເຊົາແຄໂຣໄລນານະ ທ່ານຜູ້ຊົມນະ ແຄມເປນກ່ຽວກັບເລື່ອງການເມືອງຈັກໜ້ອຍ ຈັ່ງຊັ້ນ ສະເພາະເສົານີ້ ຂ້າພະເຈົ້າ ຣິຊາດ ໄຊສະໝອນ ຂໍອຳລາພີ່ນ້ອງໄປກ່ອນ ພົບກັນໃໝ່ພີ່ນ້ອງເສົາໜ້າ ຂ້າພະເຈົ້າຂໍກ່າວຄຳວ່າ ໂຊກດີທ່ານຜູ້ຊົມ.